ຖ້າວ່າໂຕນີ້ມັນຍັງມີຫຼາຍເທົ່າໃດເນາະ ມັນກະເປັນໄພຕໍ່ຊີວິດເຮົາ ເພາະວ່າຄວາມໂກດນີ້ມັນຢູ່ນຳຜູ້ໃດມັນກະບໍ່ໄດ້ດີ ແຕ່ວ່າເປັນຫຍັງເຮົາຄືເອົາມັນມ້ຽນ ເພາະວ່າເຮົາບໍ່ຮູ້ຈັກເນາະ ບາງເທື່ອເຮົາໄດ້ຮ້າຍໄດ້ໂກດໄດ້ເວົ້າໄປ ແລ້ວກະເຮັດໃຫ້ເຮົານີ້ສະໃຈ ສະບາຍໃຈ ແຕ່ວ່າໃນທາງທຳ ຫຼືວ່າໃນທາງພຸດທະສາສະໜາ ຕາມຫຼັກທຳຄຳສັ່ງສອນຂອງພະພຸດທະເຈົ້າທີ່ເພິ່ນຕັດມ້ຽນລະ ມັນເປັນໄພຕໍ່ຊີວິດຂອງເຮົາອີ່ຫຼີເນາະ. ເຮົາມີຄວາມໂກດຫຼາຍ ມີໂທສະຫຼາຍ ກະເຮັດໃຫ້ຜິວພັນວັນນະເປັນຄົນຫຍາບຄາຍເນາະ ແລ້ວກະເຖົ້າກ່ອນໄວ ແລ້ວກະເຮັດໃຫ້ພະຍາດໂລຄາຫຼາຍ ທີ່ໜັກໆກະຄືໂລກຫົວໃຈເນາະ ໂລກຫົວໃຈນີ້ມາກ່ອນໝູ່ ໂລກກະເພາະ ໂລກອີ່ຫຍັງຫຼາຍຢ່າງ ເພາະວ່າອຳນາດຂອງໂທສະນີ້ມັນໄປເຜົາໄໝ້ເນາະ ໃນຈິດໃຈເຮົາ ເຮັດໃຫ້ຮ້ອນ ເຮັດໃຫ້ເຮົາເປັນທຸກເປັນບັນຫາ. ເວລາທີ່ຄວາມໂກດເກີດຂຶ້ນເນາະ ຈິດໃຈຂອງເຮົາບໍ່ໄດ້ປົກກະຕິ ເຮົາສັງເກດເບິ່ງໂລດ ຕອນໃດທີ່ເຮົາໃຈຮ້າຍແຮງໆ ການຫາຍໃຈນີ້ຈະສັ້ນເຂົ້າ ບໍ່ປົກກະຕິເນາະ ລົມຫາຍໃຈນີ້ຈະສັ້ນ. ແຕ່ວ່າເຮົາບໍ່ໄດ້ໂກດ ບໍ່ໄດ້ຮ້າຍຜູ້ໃດ ຈິດໃຈຈະດີນີ້ ຖືວ່າເຮົາຫາຍໃຈປົກກະຕິ. ແຕ່ວ່າເວລາໃດທີ່ຄວາມໂກດເກີດຂຶ້ນ ລະເຮັດໃຫ້ລົມຫາຍໃຈນີ້ສັ້ນລົງ. ຈຶ່ງວ່າໂທສະນີ້ມັນເປັນໄພມະຫັນແກ່ຊີວິດເຮົາເນາະ. ຖ້າວ່າເຮົາສະສົມມັນຫຼາຍເທົ່າໃດ ມັນກະເປັນນາຍເຮົາ ເປັນຜູ້ບັງຄັບບັນຊາຈິດໃຈເຮົາໃຫ້ຮ້ອນຮົນ ທຸກທົນທໍລະມານ ໃຫ້ເປັນທຸກເປັນບັນຫາ. ມື້ນີ້ຮ້າຍໜ້ອຍໜຶ່ງ ມື້ອື່ນຮ້າຍໜ້ອຍໜຶ່ງ ມັນກະສະສົມເອົາມ້ຽນ ສະສົມເອົາມ້ຽນ. ພໍສິ່ງເຫຼົ່ານັ້ນມັນຊິນຊຽນພາຍໃນຈິດໃຈຂອງເຮົາ ເອີ້ນວ່າຄວາມໂກດມັນເປັນນາຍເຮົາເນາະ ມັນກະບັງຄັບບັນຊາເຮົາ ອີ່ຫຍັງໜ້ອຍໜຶ່ງກະຕ້ອງໄດ້ຮ້າຍ ໄດ້ວ່າ ໄດ້ຈົ່ມ ໄດ້ຫງຸດຫງິດກ່ອນ ຈຶ່ງຄ່ອຍເຮັດ. ອັນນີ້ນີ້ ຖືວ່າມັນມາເປັນນາຍບັງຄັບບັນຊາຈິດໃຈຂອງເຮົາ. ຖ້າວ່າເຮົາຈະລະງັບສິ່ງເຫຼົ່ານີ້ ເພິ່ນກະຄືໃຫ້ເຮົາມີສິນ ມີຄວາມປົກກະຕິທາງກາຍ ທາງວາຈາ. ໂຕນີ້ນີ້ ເວລາທີ່ມັນເກີດຂຶ້ນເນາະ ເພິ່ນກະໃຫ້ເຮົາຮູ້ຢັບຢັ້ງຊັ່ງໃຈ. ບາງເທື່ອເຮົາຢາກເວົ້າອອກໄປກະ ອ້າວ ອົດບໍ່ໄດ້ກະຍ່າງໜີກ່ອນ ໃຈດີຈຶ່ງຄ່ອຍມາເວົ້າກັນເນາະ. ບາງເທື່ອ ອັນສິ່ງທີ່ດີກໍເປັນສິ່ງທີ່ບໍ່ດີ ຂະນະທີ່ເຮົາໃຈຮ້າຍໃຈຮ້ອນ ຫຼືວ່າເວລາເຮົາໂທສະຂຶ້ນສູງນີ້ເນາະ ສິ່ງໃດດີໆກໍເປັນສິ່ງທີ່ບໍ່ດີໄປໝົດເນາະ. ຍົກຕົວຢ່າງຄືຜູ້ທີ່ຕິດອະບາຍຍະມຸກເນາະ ຕິດເຫຼົ້າບໍ ຕິດການພະນັນບໍຊີ້ ເວລາທີ່ເສຍເງິນເສຍຄຳ ຫຼືວ່າຕົວເອງເມົາມາສຸດໆ ແລ້ວມັນບໍ່ມີສະຕິສຳປະຊັນຍະ ແລ້ວກະທຸບກະຕີວັດຖຸເຂົ້າຂອງ ລູກເມຍໃນເຮືອນໃນຊານ ວັດຖຸເຂົ້າຂອງກະທຸບກະຖິ້ມໄປ. ບັດເມື່ອເວລາທີ່ວ່າມັນສ່ວງເມົາຂຶ້ນມາແລ້ວ ຈຶ່ງຮູ້ວ່າວັດຖຸນັ້ນມີຄຸນຄ່າ ໂຕນັ້ນມັນມີຄຸນຄ່າ ມີລາຄາ ຈຶ່ງຄ່ອຍຄິດທີຫຼັງ. ຈຶ່ງວ່າເລື່ອງໂທສະນີ້ເນາະ ມັນເປັນໄພຢ່າງມະຫັນ ພາຍໃນຈິດໃຈຂອງເຮົາ. ແຕ່ວ່າໂຕນີ້ນີ້ມັນມີທຸກຄົນ ຜູ້ໃດມີໜ້ອຍມີຫຼາຍເທົ່ານັ້ນແຫຼະ. ແຕ່ວ່າເຮົາສຶກສາປະພຶດປະຕິບັດທຳນີ້ ເພື່ອວ່າເຮົາຊິມາລະງັບໂຕນີ້. ເຖິງວ່າມັນມີ ແຕ່ວ່າເຮົາກໍບໍ່ເຮັດຕາມອຳນາດຂອງມັນ ພະຍາຍາມເຮັດໃຈດີເອົາໄວ້ເນາະ. ເພິ່ນຈຶ່ງວ່າ ນ້ຳຂຸ່ນບໍ່ຮ່ອນແພ້ນ້ຳໃສ, ໃຈຮ້າຍບໍ່ຮ່ອນແພ້ໃຈດີ, ຊະນະດ້ວຍອາວຸດ, ສິ້ນສຸດດ້ວຍຄວາມແຄ້ນ, ເອົາທຳມະຊະນະແທນ, ແສນສຸກສະບາຍໃຈ. ໂຕນີ້ນີ້ ເຊັ່ນ ເລື່ອງຂອງພະເຈົ້າອະໂສກມະຫາລາດເນາະ ຄືເຮົາໄດ້ຍິນໄດ້ຟັງ. ໂຕນີ້ນີ້ ກໍເປັນຄົນທີ່ວ່າມີໂທສະຫຼາຍທີ່ສຸດ, ເປັນຄົນໂຫດຮ້າຍປ່າເຖື່ອນ, ຂ້າເຄືອຍາດວົງຕະກຸນ ເພື່ອຈະຊິງລາຊະບັນລັງເນາະ, ຄວາມເປັນພະລາຊາ, ຄວາມເປັນພະເຈົ້າມະຫາຈັກກະພັດເນາະ. ບັດນີ້ນີ້ ລາວກະຂ້າຍາຕິພີ່ນ້ອງຂອງລາວເນາະ ຕັ້ງເທົ່າໃດ. ແຕ່ວ່າບັດສຸດທ້າຍທີ່ລາວຢຸດຂ້າ ຫຼືວ່າຢຸດປະທຸດສະຮ້າຍ ຫຼືວ່າເຮັດໃຫ້ໂທສະນີ້ໜ້ອຍລົງໄດ້ດ້ວຍເນາະ ສາມະເນນນ້ອຍເນາະ. ສາມະເນນນ້ອຍເດີນຈົງກົມຢູ່ແຕ່ລະວັນ ເດີນຈົງກົມ. ບັດນີ້ພະເຈົ້າອະໂສກມະຫາລາດນີ້ຢູ່ໃນຫໍປາສາດຊັ້ນທີ 7 ແນມລົງມາລະມາເຫັນສາມະເນນນ້ອຍນີ້ເດີນຈົງກົມທຸກມື້ ຄືສະຫງົບສະຫງ່ຽມແທ້ ເພິ່ນຄືບໍ່ມີຄວາມທຸກ ບໍ່ມີອີ່ຫຍັງເຜົາຈິດເຜົາໃຈ. ກໍເລີຍມີສັດທາກັບສາມະເນນນ້ອຍ ເລີຍບອກໃຫ້ລູກນ້ອງເນາະ ໄປນິມົນເພິ່ນມາດູວ່າຊັ້ນ ນິມົນສາມະເນນນ້ອຍນີ້ເຂົ້າມາໃນວັງດູ ບອກໃຫ້ພວກທີ່ເປັນຂ້ອຍຂ້າບໍລິວານນະ ຢູ່ໃນຫໍຜາສາດ. ບັດນີ້ກໍເລີຍວ່າ ສາມະເນນນ້ອຍກໍເລີຍເຂົ້າມາ ຜູ້ທີ່ມີປັນຍາລະເຂົາເຈົ້າສັງເກດໄດ້ໄວເນາະ. ບັດນີ້ກໍເລີຍຖາມ ເພາະວ່າເຫັນທ່າທາງເພິ່ນສະຫງົບສະຫງ່ຽມ ເລີຍຖາມວ່າ ດຽວນີ້ນີ້ ຂ້ານ້ອຍຢາກຖາມບັນຫານຳສາມຂໍ້ ເຮົາຮັກຫຍັງຫຼາຍ ຫຼາຍກວ່າໝູ່ນີ້? ພະລາຊາຖາມເນາະ ຄືພະເຈົ້າອະໂສກມະຫາລາດ. ເນນນ້ອຍວ່າຮັກຕົວເອງ. ມັນກໍຄືເຂົ້າຕາກຳມະການ ເຮົາເຮັດຫຍັງກໍຄືວ່າເຮັດເພື່ອຕົນເອງໝົດ ຄືເຮົາຊິງລາຊະສົມບັດ ຂ້າເຄືອຍາດ ຍາດຕິພີ່ນ້ອງນີ້ກໍເພື່ອຕົນເອງ ຈຶ່ງວ່າໄທເຮົານີ້ເຮັດຫຍັງນີ້ເພື່ອຕົນເອງໝົດເນາະ. ການທີ່ວ່າຈະໄປຊ່ວຍເຫຼືອເກື້ອກູນຄົນອື່ນນີ້ກໍມີຢູ່ ແຕ່ວ່າສ່ວນຫຼາຍລະແມ່ນຕົວເອງນັ້ນແຫຼະ ເປັນສິ່ງທີ່ສຳຄັນກວ່າໝູ່ຊັ້ນຊະ. ແລ້ວບັດນີ້ກໍເລີຍຖາມວ່າບັນຫາຂໍ້ທີສອງນີ້ ອັນໃດເປັນສັດຕູຕໍ່ຕົວເອງ? ບໍ່ແມ່ນວ່າຍາດຕິພີ່ນ້ອງເດ້ເນາະ. ສາມະເນນນ້ອຍນີ້ກໍເລີຍຕອບວ່າ ຄວາມໂກດ ຄວາມໂກດນີ້ເປັນສັດຕູຕໍ່ຕົວເອງ. ກໍເລີຍຖືກໃຈລາວ ເພາະວ່າລາວມີຄວາມໂກດຫຼາຍເນາະ ທີ່ວ່າສາມາດຂ້າຍາດຕິພີ່ນ້ອງເພື່ອຍາດຊິງລາຊະບັນລັງ. ໂອ້ ວ່າຊັ້ນ ມັນກໍມາຖືກຕົວເອງນະເດ້ ເຮົາມີຄວາມໂກດ ມີໂທສະສູງ. ບັດນີ້ກໍເຂົ້າໃຈລະ ເອົ້າ ອັນໃດນິກາຍທີ່ທ່ານນັບຖືໃນພະພຸດທະສາສະໜາແມ່ນຫຍັງສູງກວ່າໝູ່? ເຈົ້ານ້ອຍວ່າພະນິບພານ ພະນິບພານເປັນສິ່ງທີ່ສູງກວ່າໝູ່ ຄືຄວາມສະອາດສະຫວ່າງສະຫງົບ ມີຄວາມສຸກ ຄວາມຮົ່ມເຢັນ ບໍ່ມີການເກີດ ບໍ່ມີການຕາຍ ທາງດ້ານຈິດໃຈ ແລະກະທາງດ້ານຮ່າງກາຍ. ເຂົາກໍເລີຍພູມໃຈ ນັບຕັ້ງແຕ່ມື້ນັ້ນມາເນາະ ລາວກະມີສັດທາໃນພະພຸດທະສາສະໜາເນາະ ຄືເພິ່ນໄດ້ເວົ້າໄວ້ວ່າ ສ້າງວັດເນາະ 84,000 ແຫ່ງເນາະ ແລ້ວກະເອົາອັດຖິຂອງພະພຸດທະເຈົ້າໄປປະດິດສະຖານໄວ້ແຕ່ລະໝ່ອງລະໝ່ອງເນາະ ແລ້ວກະສຸດທ້າຍເນາະ ເພິ່ນກະສົ່ງພະນັກທູດເນາະ ມາທາງປະເທດເຮົາເນາະ ມາທາງແຖວສຸວັນນະພູມພຸ້ນແຫຼະ ນັບຕັ້ງແຕ່ສີລັງກາ ພະມ້າ ໄທ ກຳປູເຈຍ ມາເຖິງບ້ານເຮົາເນາະ ກໍມີພະອອກມາເຜີຍແຜ່ທີ່ວ່າເປັນລຸ້ນພຸດທະສາວົກເນາະ ເປັນພະອໍລະຫັນ ໄດ້ອອກມາເຜີຍແຜ່ທາງນີ້ ກໍເຮັດໃຫ້ໄທເຮົານີ້ໄດ້ຮູ້ໄດ້ຊາບຊຶມກ່ຽວກັບຫຼັກທຳຄຳສັ່ງສອນຂອງພະພຸດທະເຈົ້າ ສືບມາຈົນເຖິງຍຸກປັດຈຸບັນ. ເພາະວ່າໂຕນີ້ນີ້ເນາະ ວິທີທີ່ວ່າລະງັບຄວາມໂກດນີ້ນະ ເຮົາຄິດເບິ່ງເນາະ ຄືອົງຄຸລິມານຊີ້ເນາະ ກະໄປເຊື່ອຄູບາອາຈານຜິດເນາະ ກະຍ້ອນວ່າຢາກເພື່ອຕົນເອງ ກະຢາກໄດ້ລິດໄດ້ອຳນາດ ບັດສຸດທ້າຍໄປເຊື່ອອາຈານທີ່ເຫັນຜິດ ກະໄປເຮັດຜິດເນາະ ໄປຂ້າຄົນ 1999 ເນາະ ເຫຼືອຄົນດຽວ ຊິຮອດ 2000 ເພິ່ນກໍຍັງຢຸດໄດ້ເນາະ ຜົນສຸດທ້າຍກໍຍັງໄດ້ບັນລຸເປັນພະອໍລະຫັນ. ເພາະວ່າໂຕນີ້ນີ້ຂຶ້ນກັບເຮົາສະສົມ ແລ້ວກະເຮົາຄົບໝູ່ຄົບພວກ ຄືເຮົາສະສົມຄວາມໂກດນີ້ນະ ເຮົາສະສົມເທົ່າໃດມັນກະແຮ່ງຫຼາຍຂຶ້ນ. ມື້ນີ້ໂກດໜ້ອຍໜຶ່ງ ມື້ອື່ນໂກດໜ້ອຍໜຶ່ງ ດົນໄປດົນໄປແລ້ວມັນເປັນນິໄສໄດ໋ບັດນີ້. ຊິເຮັດຄວາມດີກໍຕ້ອງໄດ້ຮ້າຍໄດ້ວ່າກ່ອນຈັ່ງເຮັດ ຊິເຮັດຄວາມຮ້າຍຍິ່ງບໍ່ວ່າລະ. ຈຶ່ງວ່າໂທສະນີ້ ຄັນມັນມາເປັນນາຍປະຈຳຫົວໃຈຂອງເຮົານີ້ ມັນທຸກ ມັນເດືອດຮ້ອນ ບໍ່ເດືອດຮ້ອນແຕ່ເຮົາ ລູກເມຍ ຫຼືວ່າລູກນ້ອງ ຄືເຮົາເປັນນາຍກັນເນາະ ເປັນລູກນ້ອງ ກະທຸກທົນທໍລະມານໄປຕາມໆກັນເນາະ. ຈຶ່ງວ່າໂຕນີ້ຖ້າວ່າເຮົາລະງັບໄດ້ ມັນຈະມີຄວາມສຸກ ມີຄວາມຮົ່ມເຢັນທີ່ສຸດເນາະ ຄືເຮົາຈະໄດ້ເປັນຮົ່ມໂພຮົ່ມໄຊໃຫ້ແກ່ຕົວເອງ ໃຫ້ແກ່ເພື່ອນມິດສະຫາຍ, ໃຫ້ແກ່ລູກນ້ອງຜູ້ບັງຄັບບັນຊາຕ່າງໆ, ກໍຊິໄດ້ມີຄວາມສຸກ, ມີຄວາມຈະເລີນ, ຍ້ອນໄດ້ວ່າໄດ້ເພິ່ງໄດ້ອີງຮົ່ມເງົາຂອງເຮົາ. ແຕ່ຖ້າວ່າເຮົາມີຕັ້ງແຕ່ໂທສະຂຶ້ນໜ້າເນາະ, ມັນກໍຈະເປັນນິໄສສ້າງໃຫ້ຈິດໃຈຂອງເຮົານີ້ບໍ່ຮູ້ຈັກຈົບຈັກສິ້ນເນາະ, ມັນກໍເປັນອັນນີ້ໄປຕະຫຼອດ, ເຖິງຊິເກີດພົບໃດຊາດໃດ ມັນກໍເອົາໄປນຳນິໄສຕົວນີ້ເນາະ. ເພິ່ນຈຶ່ງວ່າເຮົາຮູ້ເມື່ອຕົວເມື່ອໃດລະໃຫ້ຢຸດ, ໃຫ້ລະງັບ, ໃຫ້ໜ້ອຍລົງ, ເຖິງຊິຍັງກໍໃຫ້ມັນເບົາບາງລົງສ່ວນໃດສ່ວນໜຶ່ງ. ຕົວນີ້ມັນຈະເປັນປະໂຫຍດແກ່ເຮົາທີ່ສຸດເນາະ. ຖ້າວ່າເຮົາບໍ່ໄດ້ຮັກຕົວເອງ, ເຮົາໄດ້ໂກດໄດ້ວ່າໄປແລ້ວເຮົາສະບາຍໃຈ, ມັນບໍ່ໄດ້ແມ່ນແນວນັ້ນ. ເພາະອາຍຸເຮົາແກ່ຂຶ້ນມາ 40 ປາຍໄປຫາ 50 ປາຍໄປແລ້ວ, ພະຍາດໂລຄາມັນກໍຫຸ້ມເຂົ້າມາ. ເຮົາເມົາຕັ້ງແຕ່ອຳນາດຂອງໂທສະ, ມັນກໍເຜົາຈິດເຜົາໃຈເຮົາເນາະ, ເຮັດໃຫ້ເຮົາເປັນທຸກເປັນບັນຫາ, ພະຍາດໂລຄາກໍຫຸ້ມເຂົ້າມາ, ໂລກຫົວໃຈມາກ່ອນໝູ່ໝົດເນາະ. ຕອນນີ້ເພາະວ່າໂທສະນີ້ເຮັດໃຫ້ເຮົາຫາຍໃຈສັ້ນ, ຕໍ່ໄປກັບພະຍາດຕ່າງໆກໍຫຸ້ມເຂົ້າມາ. ຈຶ່ງວ່າຖ້າວ່າເຮົາເຮັດໃຈດີໃຈເຢັນໄດ້ ມັນຈະເປັນປະໂຫຍດແກ່ຊີວິດຂອງເຮົາເອງ. ຄືສົມວ່າເຮົາຮັກເຮົາເອງນີ້ເນາະ, ຄວາມໂກດນີ້ເປັນສັດຕູຕໍ່ຊີວິດຂອງເຮົາ. ເຮົາກໍຕ້ອງພະຍາຍາມມີສະຕິສຳປະຊັນຍະ, ຮູ້ເມື່ອຮູ້ຕົວ, ເວລາມັນຈະໂກດຈະຮ້າຍ, ເອົ້າ ເຮັດວິທີໃໝ່ຊະ, ລະງັບມັນ ຫຼືວ່າລົດລົງ. ມັນຢາກຮ້າຍຢາກວ່າ ເຮົາບໍ່ທັນວ່າ, ຍ່າງໜີໄປກ່ອນ, ໃຈດີແລ້ວຈຶ່ງຄ່ອຍມາເວົ້າ. ເພາະວ່າຕອນທີ່ເຮົາໃຈຮ້າຍນີ້ ຂອງດີກໍກາຍເປັນຂອງບໍ່ດີເນາະ, ອັນຂອງບໍ່ດີກໍຮູ້ວ່າແຮງໜັກເມືອໜ້າແລ້ວ. ຈຶ່ງວ່າມີນິທານໃນຄັ້ງພຸດທະການເນາະ, ມີນິທານເລື່ອງໜຶ່ງ, ພະລາຊາເປັນຄົນເຈົ້າໂທສະ, ມີໂທສະສູງ. ບັດນີ້ນີ້ ຄົນສະໄໝກ່ອນເນາະ, ມື້ວັນສິນວັນພະນີ້ ເຂົາເຈົ້າຈະບໍ່ຂ້າສັດ, ບໍ່ຂ້າສັດເດັດຂາດ. ແລ້ວບັດນີ້ນີ້ກໍເລີຍວ່າໃຫ້ພໍ່ຄົວໄປອອກຕະຫຼາດເນາະ, ໃຫ້ໄປຊື້ອາຫານໄວ້ວ່າຊັ້ນ, ຊື້ອາຫານມາໃຫ້ເຮົາສະເຫວີຍ, ມາເຮັດໃຫ້ເຮົາສະເຫວີຍ. ບັດນີ້ໄປແຫຼະ ເຂົາເຈົ້າບໍ່ຂ້າສັດເດ້ມື້ນັ້ນນະ, ໄປຫາຊື້ເນື້ອ, ຊື້ໝ່ອງໃດກໍບໍ່ມີ, ຊື້ໝ່ອງໃດກໍບໍ່ມີ. ກໍເລີຍວ່າອຸກໃຈແຫຼະ ຜູ້ເປັນພໍ່ຄົວນີ້ກັບມາ, ກັບມາແລ້ວກໍເລີຍໄປໂອ້ລົມກັບພະມະເຫສີຂອງພະລາຊາ, ຊິເຮັດຈັ່ງໃດວ່າຊັ້ນ. ດຽວນີ້ນີ້ ເນື້ອນີ້ມັນບໍ່ໄດ້, ໄປຫາຊື້ໝົດແລ້ວນຳຕະຫຼາດ ບໍ່ມີຂາຍ. ບັດນີ້ນີ້ ພະມະເຫສີຂອງພະລາຊາເລີຍວ່າ ບໍ່ເປັນຫຍັງ, ເນື້ອເກົ່າຂອງເຮົາກໍມີຢູ່, ໃຫ້ເອົາໂຕເກົ່າຫັ້ນມາເຮັດໃຫ້ລາວກິນ. ແລ້ວບັດນີ້ນີ້ ລາວຊິກິນໄດ້ບໍ່ວ່າຊັ້ນ, ຜູ້ເປັນພໍ່ຄົວວ່າ ບໍ່ຍາກ, ເພາະວ່າມີໂອລົດນ້ອຍ ຄືລູກຊາຍເນາະ, ຫາກະເກີດໃໝ່ເນາະ ໄດ້ 7-8 ເດືອນ. ເວລາທີ່ພະລາຊາສະເຫວີຍອາຫານນະ ຊິເອົາລູກຊາຍນີ້ໄປຫາ ລະໃຫ້ພະລາຊານີ້ເມົາແຕ່ຢອກ ເມົາແຕ່ຫຼິ້ນນຳລູກຊາຍນະ, ກໍເລີຍວ່າກິນຫຍັງກໍເລີຍຊິແລ້ວໄປ, ສະເຫວີຍຫຍັງກໍຄືຊິແລ້ວໄປ, ເພາະວ່າເຫັນລູກລະຊິຮັກລູກເນາະ, ມີຄວາມເອັນດູ, ມີຄວາມເພີດເພີນ, ມີຄວາມສຸກນຳລູກ, ລະກໍເລີຍວ່າເລື່ອງສະເຫວີຍນີ້ຊິບໍ່ເປັນບັນຫາເທົ່າໃດ. ບັດນີ້ເວົ້າກັນຕາມນັ້ນລະກະ ຮອດມື້ໃໝ່ມາກະເຮັດອາຫານແລ້ວບັດນີ້, ເຮັດອາຫານໄປໃຫ້ພະລາຊາສະເຫວີຍ. ລະກະຜູ້ເປັນເມຍກໍເອົາລູກນ້ອຍ 7-8 ເດືອນນັ້ນໄປໃຫ້ອຸ້ມເນາະ, ຢອກທ່ານັ້ນທ່ານີ້ ເພື່ອໃຫ້ຜົວຫັ້ນ ແບບວ່າກິນຫຍັງກໍໃຫ້ກິນໃຫ້ມັນແລ້ວໄປ, ເພາະວ່າຮູ້ວ່າລາວເປັນຄົນເຈົ້າໂທສະເດ້ເນາະ. ບັດນີ້ມັນພັດບໍ່ເປັນຄືທີ່ໂຕຄິດຕິ ບັດນີ້ເນາະ, ພໍກິນໄປສະເຫວີຍໄປສະເຫວີຍໄປ ເອົ້າ ເນື້ອນີ້ມັນບໍ່ແມ່ນເນື້ອໃໝ່ນີ້ນາ, ເນື້ອເກົ່ານີ້ເຂົາເອົາມາອຸ່ນໃຫ້ເຮົາກິນ, ມັນຈົນເປື່ອຍຈົນຜຸໝົດລະ. ພະລາຊາກໍເລີຍຮ້າຍບັດນີ້, ໂທສະເກີດຂຶ້ນເນາະບັດນີ້, ກໍເລີຍຖາມວ່າ ເປັນຫຍັງຄືມາຕົ້ມເນື້ອແບບນີ້ໃຫ້ເຮົາສະເຫວີຍເນາະ, ພະລາຊາກໍເລີຍຮ້າຍ. ບັດນີ້ພໍ່ຄົວກໍເລີຍວ່າ ຂ້ານ້ອຍໄປຫາຊື້ເນື້ອມັນບໍ່ໄດ້ເນາະ, ໄປນຳຕະຫຼາດຕະລີໝົດສຸດຕະຫຼາດກໍບໍ່ມີ, ເພາະວ່າ ມື້ວານນີ້ມັນເປັນມື້ວັນສິນໃຫຍ່ ແລ້ວເຂົາເຈົ້າບໍ່ຂ້າສັດ ກໍເລີຍບໍ່ມີເນື້ອວາງຂາຍຕາມທ້ອງຕະຫຼາດ. ບັດນີ້ນີ້ ດ້ວຍອຳນາດຂອງໂທສະນະ ຈັບພໍ່ລູກຊາຍນ້ອຍໆ 7-8 ເດືອນນັ້ນ ບີບຄໍມັນກໍຕາຍແລ້ວເນາະ ແລ້ວຈັບໂຍນລົງຈາກບ່ອນນັ່ງ ໂຍນລົງມາຫາພື້ນ. ລູກຊາຍນີ້ກໍຕາຍຢຽດແກວແດວຢູ່ ກໍເລີຍໃຫ້ພໍ່ຄົວນີ້ໄປຄົວປຸງເປັນອາຫານມາໃຫ້ລາວສະເຫວີຍ. ເມຍກໍ ໂອ້ເນາະ ເສຍໃຈຫຼາຍແລ້ວເນາະ ໄຫ້ຮ້ອງທ້ອງແຕກ ລະເຮັດແນວໃດ ກໍຈຳເປັນ ເພາະວ່າຕອນພະລາຊາກຳລັງມີໂທສະ ຜູ້ໃດກໍບໍ່ອາດກັ້ນໄດ້ ເໝືອນກັບນ້ຳທີ່ມັນໄຫຼທ່ຽວຈັດ ເອົາໄມ້ໄປກັ້ນກໍບໍ່ຢູ່. ກໍເລີຍວ່າຕ່າງຄົນກໍຕ່າງງຽບ ລາວເມື່ອຍຮ້າຍແລ້ວລາວກໍຢຸດ. ພໍ່ຄົວກໍເລີຍເອົາທາລົກນ້ອຍຫັ້ນໄປປຸງເປັນອາຫານເນາະ ໄປຄົວເປັນລາບ ເປັນກ້ອຍ ເປັນເອາະ ເປັນແກງ ມາໃຫ້ພະລາຊາສະເຫວີຍ. ພໍສະເຫວີຍແລ້ວ ລາວກໍເຂົ້ານອນບັດນີ້ ເຂົ້ານອນແລ້ວບັດນີ້ ເອົ້າ ຕໍ່ມາ ມື້ອື່ນຕໍ່ມາ ພໍອາລົມໂທສະມັນຢຸດ ເປັນຄົນໃຈດີໃຈງາມ ແລ້ວກໍເລີຍ ຍາມກິນເຂົ້າ ແລ້ວກໍເລີຍຄຶດເຫັນລູກບັດນີ້ນະ ລູກເຮົາໄປໃສ ວ່າຊັ້ນ ຖາມເມຍເນາະ. ເມຍກໍຮ້ອງກໍໄຫ້ແຫຼະ ເຈົ້າຮ້ອງໄຫ້ຫຍັງ ວ່າຊັ້ນ ລູກຊາຍເຮົາໄປໃສ ມື້ນີ້ຄືບໍ່ເຫັນໜ້າລູກຊາຍ. ເມຍກໍເລີຍເວົ້າໃຫ້ຟັງ ລູກຊາຍຫັ້ນລະແມ່ນພະອົງຫັ້ນກິນລົງໄປແລ້ວ ຢູ່ໃນທ້ອງໃນໄສ້ຂອງພະອົງພຸ້ນແຫຼະ ເພາະວ່າມື້ວານນີ້ ມື້ຄືນນີ້ ພະອົງໂທສະຂຶ້ນຫຼາຍ ລະບີບຄໍລູກຊາຍ ໂຍນຈາກບ່ອນນັ່ງລົງໄປສູ່ພື້ນ ກໍເລີຍຕາຍ. ໄປໃຫ້ພໍ່ຄົວປຸງເປັນອາຫານມາໃຫ້ພະອົງສະເຫວີຍເນາະ. ລາວກໍເລີຍສະເຫຼືອກ ໂອ້ ເຮົານີ້ຊົ່ວຂະໜາດນີ້ເນາະ ຂະໜາດລູກເຮົາໜ້າຮັກໜ້າແພງ ເຮົາກໍຍັງກິນໄດ້ ເພາະອຳນາດຂອງໂທສະ. ຈຶ່ງວ່າໄຟໂທສະນີ້ເນາະ ມັນໄໝ້ຈິດໄໝ້ໃຈເຮົາ. ເວລາໂທສະເກີດຂຶ້ນ ບໍ່ມີພໍ່ ບໍ່ມີແມ່ ບໍ່ມີຜູ້ທີ່ມີອຸປາລັກຄຸນແກ່ເຮົາ ສາມາດທີ່ວ່າຈະປະທຸດສະລ້າຍ ຂ້າຟັນລັນແທງໄດ້ໝົດ. ແຕ່ຖ້າວ່າເຮົາລະງັບໄດ້ ຄືໂທສະນີ້ເນາະ ເຮົາລະງັບມັນໄດ້ ມັນກໍຄ່ອຍເບົາບາງລົງ ຈາກທີ່ວ່າເຮົາໃຈຮ້ອນ ເປັນຄົນໂຫດຮ້າຍປ່າເຖື່ອນ ດົນໄປ ດົນໄປ ເຖິງວ່າມັນບໍ່ໝົດ ແຕ່ວ່າເຮົາກໍເປັນຄົນໃຈດີ ຮູ້ຈັກການໃຫ້ອະໄພ ຮູ້ຈັກເຫດຈັກຜົນ ອັນນີ້ຄວນໃຫ້ ອັນນີ້ຄວນເວົ້າ ອັນນີ້ບໍ່ຄວນເວົ້າ ເຮົາກໍຮູ້ຈັກຈຳແນກແຈກຢາຍ ຮູ້ຈັກລະງັບຈິດໃຈຂອງຕົນເອງ. ນັກປາດເພິ່ນຈຶ່ງວ່າ ຊະນະສົງຄາມມາຮ້ອຍຄັ້ງພັນຫົນ ກໍຍັງບໍ່ປະເສີດເທົ່າຊະນະຕົນພຽງຄັ້ງດຽວ. ເພາະວ່າການຊະນະຕົນເອງນີ້ ເປັນສິ່ງທີ່ຍາກທີ່ສຸດທີ່ເຮົາຈະຊະນະໄດ້. ສ່ວນຫຼາຍເຮົາຢາກຈະຊະນະຕັ້ງແຕ່ຄົນອື່ນ ເອົາປຽບເອົາລັດ ກົດຂີ່ຂົ່ມເຫງຕັ້ງແຕ່ຜູ້ອື່ນ, ແຕ່ເຮົາບໍ່ເຄີຍກົດຂີ່ຂົ່ມເຫງຈິດໃຈເຮົາເລີຍເນາະ. ໂທສະມັນຈຶ່ງມີເປັນນາຍມາບັນຊາຈິດໃຈຂອງເຮົາ, ເຮົາກໍເລີຍເປັນຂ້ອຍເປັນທາດມັນ. ມັນສັ່ງໄປທາງດີກໍມີ, ມັນສັ່ງໄປໃນທາງທີ່ບໍ່ດີກໍມີ. ຈຶ່ງວ່າໂທສະນີ້ມັນເປັນໄຟ, ເພິ່ນເອີ້ນວ່າໄຟໂທສະ ເຜົາຈິດເຜົາໃຈຂອງເຮົາ. ຄົນຕານ້ອຍກໍກາຍເປັນຄົນຕາໃຫຍ່ເນາະ, ຄັນເຮົາຮ້າຍຂຶ້ນມາ. ຄົນຕາໂລ້ກໍແຮ່ງໂລ້ຂຶ້ນຕື່ມ. ຈຶ່ງວ່າໂຕນີ້ນີ້ ເພິ່ນໃຫ້ມີສະຕິສຳປະຊັນຍະທີ່ສຸດເນາະ, ເພາະວ່າໂຕນີ້ນີ້ມັນເປັນສັດຕູທີ່ຮ້າຍກາດ, ບໍ່ມີຜູ້ໃດທີ່ຈະມາລົບມາສູ້ຊ່ວຍເຮົາ, ເຮົາຕ້ອງລົບຕ້ອງສູ້ດ້ວຍຕົນເອງ. ໂຕນີ້ມັນມີຢູ່ໃນຈິດໃຈຂອງແຕ່ລະຄົນ ມີໝົດ, ຜູ້ມີໜ້ອຍ ຜູ້ມີຫຼາຍເທົ່ານັ້ນແຫຼະ. ແຕ່ວ່າຜູ້ບໍ່ມີເລີຍນີ້ ຄືຈະບໍ່ມີ, ເພາະວ່າໂຕນີ້ນີ້ມັນເປັນສັນຊາດຕະຍານຂອງມະນຸດ ຂອງສັດເນາະ ທີ່ມີຢູ່ໃນຈິດໃຈຂອງແຕ່ລະຄົນ. ພໍແຕ່ວ່າຜູ້ໃດມີສະຕິສຳປະຊັນຍະດີ ບໍ່ເຮັດ ບໍ່ປະພຶດຕາມທີ່ຕົນເອງຄິດ ອັນແນວມັນບໍ່ຖືກເນາະ. ບາງຄົນບໍ່ຮູ້ຫ້າຮູ້ສິບຫຍັງ ຮ້າຍໄປໝົດ, ໂທສະໄປໝົດ, ຮ້າຍໄປໝົດ, ເຕະສິ່ງເຕະຂອງລົງຢ້າວລົງເຮືອນ, ພໍແຕກກະແຕກ, ພໍຫັກກະຫັກ, ພໍເພກະເພ. ບັດສຸດທ້າຍຈຶ່ງມາອ່າວຄະນຶງຫາວ່າ ໂອ້ ເຮົານີ້ເຮັດຜິດໄປແລ້ວ ນັ້ນ ຈຶ່ງຄ່ອຍມາເສຍດາຍທີຫຼັງ. ອັນນີ້ນີ້ເນາະ ພະພຸດທະເຈົ້ານີ້ເພິ່ນສອນເຮົາຢູ່ເລື້ອຍໆ, ຄືຄຳສັ່ງສອນຂອງເພິ່ນ ຄືໃຫ້ເຮົາຮູ້ເອົາຊະນະຈິດໃຈຂອງເຮົາເອງນະ. ຈິດ ຈຶ່ງຈະເປັນຜູ້ປະເສີດ. ຖ້າວ່າເຮົາເຮັດຕາມອົກຕາມໃຈເຮົາໃນທາງທີ່ບໍ່ຖືກນະ ໂຕນີ້ມັນກະເປັນນາຍບັງຄັບບັນຊາເຮົາ, ເຮົາກໍເປັນລູກນ້ອງ ເປັນຂ້ອຍ ເປັນທາດມັນແຫຼະ. ອ້າວ ມັນບັນຊາໄປທາງໃດກໍໄປໃຫ້ມັນ ເພາະວ່າເຮົາບໍ່ເຄີຍທວນມັນເດ້. ຖ້າວ່າເຮົາທວນມັນມື້ນີ້ໜ້ອຍໜຶ່ງ ມື້ໜ້າໜ້ອຍໜຶ່ງ ບໍ່ເຮັດຕາມທີ່ມັນເກີດມັນເປັນ ອ້າວ ມັນຢາກຮ້າຍ ເຮົາບໍ່ມີສະຕິ ມັນຢາກຮ້າຍ ຢາກວ່າ ຢາກເຕະ ຢາກຕີ ໜີໄປກ່ອນ ໃຫ້ໃຈດີຈຶ່ງຄ່ອຍມາເວົ້າ. ອັນນີ້ນີ້ເປັນກົນອຸບາຍທີ່ເຮົາເອົາຊະນະຈິດໃຈຂອງເຮົາໄດ້. ເຮົາຊິໄປຊາແຕ່ອຳນາດຂອງໂທສະນີ້ມັນບໍ່ແລ້ວເນາະ. ເຮົາເປັນຂ້ອຍເປັນທາດມັນມາ ມັນຈັກກີ່ພົບກີ່ຊາດແລ້ວ ເປັນຂ້ອຍມັນ ມັນສັ່ງໄປແນວໃດເຮົາກໍໄປເຮັດໃຫ້ມັນໝົດ. ບັດນີ້ເຮົາໄດ້ມາສຶກສາທຳມະທຳໂມ ພໍຮູ້ຈັກວ່າ ອັນນີ້ມັນຖືກເນາະ ອັນນີ້ມັນບໍ່ຖືກ ເຮົາກໍພະຍາຍາມທີ່ວ່າຈະເອົາຊະນະຈິດໃຈຂອງຕົນເອງ ລະງັບແກ້ໂຕນີ້ໃຫ້ມັນເບົາມັນບາງລົງ. ບໍ່ມີຜູ້ໃດມາແກ້ຊ່ວຍເດ້. ຄູບາອາຈານ ນັກປາດບັນດິດ ເພິ່ນຊິມາແກ້ຊ່ວຍເຮົາກໍບໍ່ໄດ້. ເຮົາເປັນຜູ້ແກ້ເອງເນາະ. ຖ້າວ່າເຮົາຮູ້ຈັກການໃຫ້ອະໄພ ມີເມດຕາອາລີເຜື່ອແຜ່ ຈິດໃຈດີງາມ ເພື່ອນມິດສະຫາຍກໍຈະມີຫຼາຍ ຜູ້ໃດກໍມາເພິ່ງມາອັນນັ້ນ ລະກະເຢັນອົກເຢັນໃຈເນາະ. ຄັນເຮົາຮ້ອນ ເຮົາຮ້ອນເຮົາຮົນ ເພິ່ນຈຶ່ງວ່າ ນ້ຳຮ້ອນປາເປັນ ນ້ຳເຢັນປາຕາຍ. ນ້ຳຮ້ອນປາເປັນ ຄັນວ່າເມຍຮ້ອນ ຜົວລູກກໍໜີກະຈັກກະຈາຍໄປໝົດ. ນ້ຳເຢັນປາຕາຍ ຄັນເຮົາໃຈດີໃຈງາມ ຜູ້ໃດກໍຕາຍໃຈນຳເນາະ ຜູ້ໃດກໍດີນຳ. ໂອ້ ເປັນຄົນໜ້າເຄົາລົບນັບຖື ໜ້າບູຊາ ໜ້າເອັນດູ ໜ້າສົງເຄາະຊ່ວຍເຫຼືອ. ອັນນີ້ ອີ່ຫຍັງມັນກໍບໍ່ແພ້ໃຈດີເນາະ. ຄັນເຮົາໃຈຮ້າຍນີ້ ມັນໄດ້ຊົ່ວຄາວນັ້ນແຫຼະ. ຄືເຮົາຊິເປັນນາຍບັງຄັບບັນຊາລູກນ້ອງກໍຕາມ ເຮົາຮ້າຍເຮົາດ່າເນາະ ຄົນເຮົາບາງເທື່ອເຂົາເປັນລູກນ້ອງ ເຂົາເວົ້າບໍ່ໄດ້ ເຂົາເກັບໃສ່ໃຈເຂົາ. ພໍມີໂອກາດ ພໍມີເວລາ ຄືເຮົາໄດ້ເບິ່ງຂ່າວເບິ່ງຫຍັງເນາະ ບາງເທື່ອກໍຮອດຂ້າຮອດເຈົ້ານາຍ. ອັນນີ້ນີ້ ມັນກັບກັນໄປກັບກັນມາ ອີ່ຫຍັງມັນກໍບໍ່ສູ້ໃຈດີ. ມີຫຍັງເຮົາເປີດອົກເວົ້າກັນ ຍາມໃຈດີລະເວົ້າໃຫ້ມັນຮູ້ຈັກເຫດຈັກຜົນ. ອັນນີ້ເຮົາຄວນແກ້ ອັນນີ້ເຮົາຄວນຢຸດຄວນເຊົາ ເຮົາກະມີວິທີປ້ອງກັນໄດ້ເນາະ. ຄັນເຮົາຊິໄປຊາຕັ້ງແຕ່ຄວາມຮ້າຍນີ້ ມັນບໍ່ແລ້ວເປັນ ເຈົ້າກະຮ້າຍ ຂ້ອຍກະຮ້າຍ ສູ່ຄົນສູ່ເປັນໄຟ ໂຍນໃສ່ກັນ ໄໝ້ໄປທັງສອງຂ້າງ ຕາຍໄປທັງສອງຂ້າງ. ແລ້ວຜູ້ໃດເປັນຜູ້ຊະນະ? ກໍຄືກິເລດເປັນຜູ້ຊະນະ. ເພິ່ນຈຶ່ງວ່າ ຄຳໂຄງຂອງນັກປາດ ເພິ່ນຈຶ່ງວ່າ ສິ່ງທີ່ໜ້າຢ້ານຄືຄວາມຂັດແຍ່ງ, ສິ່ງທີ່ຮ້າຍແຮງຄືຄວາມເມົາ, ສິ່ງທີ່ເບົາຄືຄວາມປ່ອຍວາງ, ສິ່ງທີ່ເຮັດໃຫ້ເກີດແສງສະຫວ່າງຄືດວງປັນຍາ, ສິ່ງທີ່ໜ້າປາດຖະໜາຄືນິລະມິດສຸກ, ສິ່ງທີ່ໃຫ້ໝົດຄວາມທຸກຄືດັບກິເລດ, ສິ່ງທີ່ໃຫ້ເປັນເຫດເກີດເຫດຄວາມທຸກຄວາມເດືອດຮ້ອນຄືອະວິດຊາ. ຈຶ່ງວ່າໂຕນີ້ນີ້ ຖ້າວ່າເຮົາລະງັບໄດ້ເນາະ ຜ່ອນຜັນໃຫ້ມັນເບົາມັນບາງລົງ ໂອ້ ມັນກໍຈະຖືກກັນໃນຄອບຄົວເຮືອນຊານ ກໍຈະດີຕໍ່ກັນ ຮູ້ຈັກການໃຫ້ອະໄພ ຊ່ວຍເຫຼືອເກື້ອກູນ ເຜື່ອແຜ່ອາລີ ຈິດໃຈເຍືອກເຢັນ ເຮົາກໍມີຄວາມສຸກ. ບໍ່ຈຳເປັນໄດ້ວ່າຊິມີເງິນມີທອງຫຼາຍດອກເນາະ. ຄັນເຮົາເຂົ້າອົກເຂົ້າໃຈກັນ ເປັນຄົນໃຈດີໃຈງາມ ຢູ່ໃສ ໝູ່ກໍຄິດຮອດຄິດເຖິງ. ຄັນເຮົາເປັນຄົນໂຫດຮ້າຍປ່າເຖື່ອນ ເຂົາກໍກຽດກະຊັງ. ບາງເທື່ອເຂົາບໍ່ເວົ້າອອກມາທາງປາກ ເຂົາກໍຄິດອອກທາງໃຈເນາະ. ມັນກະເກີດເປັນມະໂນກຳ ຄືສ້າງກຳທາງໃຈ. ເຂົາກໍປ້ອຍກະແຊ່ງເຮົາທາງໃຈກໍມີເດ້ ບາງເທື່ອເນາະ. ຜູ້ທີ່ເປັນລູກນ້ອງ ເປັນຫຍັງກໍມີແຫຼະ ເຮົາຢູ່ນຳກັນມັນຫຼາຍຄົນເນາະ ຜູ້ເປັນແນວໃດກໍມີ. ເພິ່ນຈຶ່ງວ່າ ເຮົາຈະເອົາຊະນະທຸກສິ່ງທຸກຢ່າງຫັ້ນ ກໍຄືໃຫ້ເຮົາເອົາຊະນະຈິດໃຈຂອງເຮົາ ຄືຄວາມຮ້າຍຄວາມໂກດນີ້ແຫຼະ ໃຫ້ເຮົາໃຈດີໃຈງາມຂຶ້ນມາ. ເພາະວ່າຄົນເຮົານີ້ມັນປ່ຽນສີສັນເນາະ. ຄັນເວລາທີ່ຄວາມໂກດເກີດຂຶ້ນ ໜ້າງາມໆກໍເປັນໜ້າຍັກໜ້າມານ ໜ້າຜີໜ້າເຜດ, ຕາຫິບໆກໍເປັນຕາໃຫຍ່ຕາໂລ້ຂຶ້ນມາເນາະ. ອັນນີ້ນີ້ມັນປ່ຽນ ເຮົາຢາກຮູ້ວ່າມັນປ່ຽນແນວໃດ ເວລາເຮົາຮ້າຍລະໃຫ້ໄປແຍງເບິ່ງແຫວນເນາະ ໄປເບິ່ງໂລດ. ຍາມໃຈດີກັບຍາມໃຈຮ້າຍ ຄົນຜູ້ດຽວແຕ່ກໍບໍ່ຄືກັນ. ໜ້າຫຍິກໜ້າງໍເນາະ ຄິ້ວຕ່ຳຄິ້ວສູງຂຶ້ນມາ, ຕາຕີບກໍເປັນຕາໃຫຍ່, ຜູ້ໃດຕາໂລ້ແດ່ກໍແຮ່ງໂລ້ຂຶ້ນມາ. ຈຶ່ງວ່າໂຕນີ້ນີ້ ມັນເປັນສັດຕູທີ່ເຜົາຜານຈິດໃຈເຮົາເນາະ. ໃຫ້ເຮົາຮ້ອນຮົນ ທຸກທົນທໍລະມານ. ໂຕນີ້ນີ້ມັນສຳຄັນທີ່ສຸດ, ຈຶ່ງວ່າພະພຸດທະເຈົ້າເພິ່ນໃຫ້ຮູ້ຈັກວິທີລະງັບ, ຄືໃຫ້ເຮົາຮັກສາສິນ, ຄືເຮົາເປັນອອກຕົນຍາດໂຍມກໍຮັກສາສິນຫ້າໃຫ້ບໍລິບູນສົມບູນນີ້ ໂອ້ ເຫຼືອກິນເຫຼືອໃຊ້ລະ. ເປັນຫຍັງເຮົາຢູ່ຮ້ອນນອນທຸກຢູ່ໃນໂລກໃນຍຸກປັດຈຸບັນສັງຄົມ, ກໍເພາະວ່າເຮົາຂາດສິນ, ສິນຫ້າຂອງເຮົານີ້ ເກືອບວ່າມັນບໍ່ຍັງເຫຼືອຈັກໂຕກໍມີເນາະ, ບາງຄົນກໍຍັງເຄິ່ງຂໍ້ກໍມີ, ບາງຄົນກໍຍັງຂໍ້ໜຶ່ງ, ບາງຄົນກໍໄດ້ສອງຂໍ້, ບາງຄົນກໍຜິດໄປຈົນໝົດກໍມີ. ຈຶ່ງວ່າເຮົາກໍພະຍາຍາມເຮັດແນວໃດ, ເຮົາເກີດມາ, ການທີ່ເຮົາເກີດມາເປັນມະນຸດນີ້ ມັນບໍ່ໄດ້ງ່າຍເນາະ. ການທີ່ໄປເກີດກຳເນີດເປັນເດຍລະສານ, ເປັນໝູ, ເປັນໝາ, ເປັນເປັດ, ເປັນໄກ່, ເປັນງົວ, ເປັນຄວາຍ, ເປັນປູເປັນປານີ້ຫຼາຍ, ຫຼາຍກວ່າສັດທີ່ຢູ່ໃນໂລກ. ຄືຄົນເຮົານີ້ມີໜ້ອຍກວ່າ, ແຕ່ວ່າສັດເດຍລະສານມີຫຼາຍກວ່າ. ຈຶ່ງວ່າເຮົາເກີດມາເປັນຄົນນີ້ມັນຍາກ, ມັນຍາກແສນຍາກ ການທີ່ວ່າເຮົາໄດ້ຊີວິດທີ່ດີເນາະ, ໄດ້ຕາຫູດັງລີ້ນກາຍໃຈທີ່ດີ, ໄດ້ອາການ 32 ຄົບຖ້ວນບໍລິບູນທີ່ດີລະ, ເຮົາກໍຄວນຮັກສາຕົວເອງໄວ້ໃຫ້ດີ, ບໍ່ໃຫ້ມັນຕົກເຫວຕົກບໍ່ໄປ, ບໍ່ໃຫ້ມັນຕົກຕ່ຳກັບໄປເປັນເຜດເປັນຜີ ເປັນສັດນະລົກ ເປັນສັດເດຍລະສານ ເປັນອະສຸລະກາຍໄປເນາະ. ເຮົາເກີດມາເປັນຄົນນີ້ຖືວ່າໂຊກດີແລ້ວ, ເປັນຄົນມີສະຕິປັນຍາກໍມີຫຼາຍກວ່າສັດເດຍລະສານ, ຮູ້ສ້າງບຸນສ້າງຄຸນກໍຫຼາຍເນາະ. ສັດເດຍລະສານເຖິງຈະມີເຫື່ອແຮງຫຼາຍ ແຕ່ກໍບໍ່ສູ້ມະນຸດເນາະ. ມະນຸດຜູ້ນ້ອຍໆນີ້ ສ້າງເຄື່ອງຈັກເຄື່ອງຍົນ ເຄື່ອງກົນເຄື່ອງໄກ ກໍແມ່ນຄົນເຮົານີ້ເປັນຜູ້ສ້າງ, ມີສະຕິສຳປະຊັນຍະດີ, ປະພຶດຕົວໃຫ້ມີສິນມີທຳ ກໍສາມາດເປັນຄົນຮູ້ຜູ້ປະເສີດໄດ້. ກໍຄືມະນຸດເຮົານີ້ ບໍ່ແມ່ນວ່າງົວວ່າຄວາຍ, ບໍ່ແມ່ນວ່າສັດເດຍລະສານ. ສັດເດຍລະສານມັນຊິໃຫຍ່ປານໃດ ມີເຫື່ອແຮງຫຼາຍປານໃດ ກໍບໍ່ສູ້ຄົນເຮົາ. ຄົນເຮົາຜູ້ນ້ອຍໆນີ້ມີສະຕິສຳປະຊັນຍະດີ, ຈຶ່ງວ່າເຮົາໄດ້ເກີດມາເປັນຄົນເປັນມະນຸດນີ້ ຖືວ່າເຮົາໂຊກດີແລ້ວເນາະ. ເຮົາກໍພະຍາຍາມຮັກຊີວິດຂອງເຮົາ ກໍຄືພະຍາຍາມໃຫ້ເຮົາມີສິນມີທຳ ປະຈຳຈິດປະຈຳໃຈເຮົາໃຫ້ດີ. ອັນໃດມັນບໍ່ດີທີ່ຜ່ານມາກໍເອົາ ຢຽບໃສ່ນ້ຳຊ້ຳໃສ່ຕົມໄປ ເພາະວ່າມັນເປັນອະດີດໄປແລ້ວເດ້. ຖົ່ມນ້ຳລາຍລົງພື້ນດິນ ຈະເກັບຂຶ້ນມາໃໝ່ມັນກໍບໍ່ໄດ້. ອັນໃດມັນຜິດໄປແລ້ວກໍຢ່າ ຢຸດ ແລ້ວກໍເຊົາເນາະ. ເຮົາກໍພະຍາຍາມສ້າງສິ່ງທີ່ດີ ສິ່ງທີ່ເປັນປະໂຫຍດໃຫ້ແກ່ຕົນ ແລະ ເພື່ອນມະນຸດເນາະ ໄດ້ຮັບຮູ້ຜົນງານຂອງເຮົາ. ການທີ່ເຮົາເກີດມາເນາະ ຄືເຮົາຄິດເບິ່ງແມ່ນເນາະ ຄືທ່ານຜູ້ນຳບໍ ທ່ານໄກສອນ ທ່ານສຸພາບໍ ຫຼືວ່າຫຼາຍໆຄົນທີ່ເປັນທ່ານຜູ້ນຳ ເປັນຜູ້ທີ່ມີຄຸນວຸດທິຕໍ່ປະເທດຊາດບ້ານເມືອງຂອງເຮົາເນາະ. ອັນໃດຝາກໄວ້ກໍຄືຄຸນງາມຄວາມດີຝາກໄວ້. ລະເຮົາເດ ເກີດມາໃນໂລກນີ້ ເຮົາມີຫຍັງ ຄິດມາແລ້ວ ເຮົາໄດ້ສະບາຍອົກສະບາຍໃຈ ຍິ້ມແຍ້ມແຈ່ມໃສ. ບັດເຮົາຊິຫຼັບຕາລາໂລກ ມາຄິດເຫັນການກະທຳຂອງເຮົາ ກໍມີຄວາມສຸກ ພູມອົກພູມໃຈ. ເຮົາມີຫຍັງແດ່ ການທີ່ເຮົາເກີດມາເປັນຄົນເປັນມະນຸດນີ້ ສ້າງສິ່ງທີ່ເປັນປະໂຫຍດ ສິ່ງທີ່ເປັນຄຸນງາມຄວາມດີ ເອົາໄວ້ໃຫ້ໂລກນີ້ພໍແລ້ວບໍ່? ຫຼືວ່າເຮົາຄິດມາລະກິນແໜງແຄງໃຈ ອັນໃດເຮົາກໍບໍ່ທັນໄດ້ມີ. ຄິດເຫັນການປະພຶດກະທຳຂອງຕົນເອງລະ ມີຕັ້ງແຕ່ແນວບໍ່ເປັນຕາກິນ. ອັນນີ້ມັນສົມຄວນລະບໍ່ ທີ່ເຮົາເກີດມາເປັນຄົນເປັນມະນຸດ ພົບພະພຸດທະສາສະໜາ ໃຫ້ຫູຕາສະຫວ່າງໄສວນີ້ ເຮົາມີລະບໍ່? ເຮົາກໍພະຍາຍາມເຮັດຂຶ້ນ ຈະເລີນຂຶ້ນ ມັນກະບໍ່ເຫຼືອວິໄສເນາະ. ສິ່ງທີ່ຖືກກໍເປັນບົດຮຽນທີ່ດີ, ສິ່ງທີ່ຜິດກໍເປັນບົດຮຽນທີ່ດີ. ທໍ່ແຕ່ວ່າເຮົາຮູ້ແຫຼະວ່າມັນຜິດ ວ່າມັນບໍ່ຖືກບໍ່ຄວນ ເຮົາກໍຢຸດກໍເຊົາໄດ້. ເຮົາກໍພະຍາຍາມສ້າງ ລຸກໃໝ່ ນັ່ງໃໝ່ ຕັ້ງໃຈໃໝ່ ກໍສາມາດທີ່ວ່າຈະເປັນຄົນຮູ້ຜູ້ປະເສີດໄດ້ເນາະ. ອັນນີ້ນີ້ເປັນສິ່ງທີ່ສຳຄັນທີ່ສຸດເນາະ. ສະນັ້ນນີ້ກະຕໍ່ໄປແລ້ວກະຊິໄດ້ສົນທະນາກັນເນາະ ກັບແມ່ອອກບົວຄຳເນາະ. ເຈົ້າ ສະບາຍດີຜູ້ຟັງທາງບ້ານທັງຫຼາຍ ເພາະວ່າມື້ນີ້ເປັນແມ່ຂາວເພິ່ນ ແສງສຸລິຍາບໍ່ຢູ່ເນາະ ເພິ່ນເລີຍໄດ້ມາແທນ. ຍັງມີວຽກ ກໍເລີຍເອົາແມ່ອອກບົວຄຳມາແທນ. ມື້ນີ້ເນາະ ຂ້ານ້ອຍມາກໍຢາກຖາມຄຸນແມ່ ແມ່ນຂ້ອງອົກຂ້ອງໃຈເນາະ ທີ່ຜ່ານມາເນາະ ແຕ່ວ່າຄຳສັ່ງສອນຂອງພະພຸດທະເຈົ້ານີ້ ມັນເປັນແນວໃດກັນແທ້? ເພາະວ່າເບິ່ງມັນຫຼາຍລັດທິ ຄືຢູ່ປະເທດນັ້ນ ປະຕິບັດແນວນີ້ ປະເທດນີ້ປະຕິບັດແນວນີ້ ຫຼືວ່າວັດນັ້ນປະຕິບັດແນວນັ້ນ ວັດນັ້ນ ເອົາໄປເອົາມາຊາວພຸດເຮົາລະງົງໆ ງ່ວງໆ ເນາະ ຂ້ານ້ອຍ ໄປຫາພະອົງນັ້ນເວົ້າຈັ່ງຊີ້ ພະອົງນີ້ເວົ້າຈັ່ງຊີ້ ແລ້ວຂ້ານ້ອຍກໍເລີຍຢາກໃຫ້ຄຸນແມ່ທີ່ວ່າໄດ້ອ່ານພະໄຕປິດົກຂອງພະພຸດທະອົງເນາະ ເອົາພະໄຕປິດົກທີ່ເອົາອອກມາເຜີຍແຜ່ໃຫ້ຄົນໄດ້ຍິນໄດ້ຟັງເບິ່ງດູ. ຜ່ານມານະ ພວກເຮົາລະພາກັນແຕ່ວ່າສ້າງພະໄຕປິດົກເນາະ ສ້າງພະໄຕປິດົກ ຜູ້ໃດຄິດວ່າສ້າງພະໄຕປິດົກ ເອົາຕູ້ພະໄຕປິດົກໄປໄວ້ວັດ ແລ້ວຈະໄດ້ນິບພານ ໄດ້ສະຫວັນ ໄດ້ນິບພານນະ ໄດ້ໄປນິບພານຫັ້ນນະ ແລ້ວບໍ່ເອົາຄຳນະຂອງຕະຖາຄົດຢູ່ໃນພະໄຕປິດົກມາເປີດເນາະ. ເມື່ອກ່ອນເພິ່ນລະເອົາທຳມະຂອງພະພຸດທະເຈົ້າມາເທດເນາະ ແຕ່ຕອນນີ້ເຮົາກັບກັນເນາະ ເຮົາກັບກັນຄືເອົາພະໄຕປິດົກໄປຖວາຍພະ ແລ້ວພະກໍເອົາໄວ້ຫັ້ນ ອັດໄວ້ຫັ້ນ ແລ້ວບໍ່ອອກມາເຜີຍແຜ່ ແລ້ວຈັກມົດ ຈັກແມງສາບ ຈັກຫຍັງ ຈັກໜູໄປກັດເນາະ. ອັນນີ້ຂ້ານ້ອຍກໍເລີຍວ່າ ຄຸນແມ່ໄດ້ເປັນຜູ້ທີ່ສຶກສາທຳມະຂອງພະພຸດທະອົງ ທີ່ວ່າເລີ່ມສຶກສາ ມີພະເພິ່ນແປອອກມາເນາະ ແລ້ວຄຸນແມ່ເອົາມາເວົ້າເບິ່ງວ່າ ຂ້ານ້ອຍຢາກຖາມເບິ່ງວ່າ ຖາມວ່າຄຳສັ່ງສອນຂອງພະພຸດທະເຈົ້ານະ ເພິ່ນເນັ້ນໜັກ ແລ້ວກໍຖືກຕ້ອງທີ່ສຸດນະ ຄືແນວໃດເນາະ? ຂ້ານ້ອຍຢາກໃຫ້ຄຸນແມ່ຕອບ. ໂຕນີ້ເນາະ ຄຳສັ່ງສອນຂອງພະພຸດທະເຈົ້າ ທີ່ເພິ່ນເນັ້ນໜັກຫຼາຍທີ່ສຸດນະ ກໍຄືອະລິຍະສັດສີ່ນະ ຄືທຸກ ສະມຸໄທ ນິໂລດ ແລ້ວກໍມັກ. ອັນນີ້ນີ້ເປັນພາສາບາລີເນາະ ແຕ່ພາສາບ້ານເຮົາກະທຸກ ຄວາມທຸກນີ້ມີສອງດ້ານເນາະ. ທຸກຄືແນວໃດເນາະ? ຄວາມທຸກນີ້ມີສອງດ້ານເນາະ ທຸກທາງກາຍ ແລ້ວກໍທຸກທາງໃຈ. ທຸກທາງກາຍ ທຸກທາງກາຍເນາະ ອັນທຸກທາງກາຍນີ້ຫາຢູ່ຫາກິນ ເຮົາເກີດໄດ້ໃຫຍ່ມາກໍເປັນທຳມະຊາດຂອງມັນເດ້ ອັນນີ້ນີ້ເນາະ. ໂດຍ ທຸກທາງກາຍນີ້ ແລ້ວກໍເຮົາເກີດມາແລ້ວກໍມັນກໍຕ້ອງເຖົ້າ ຕ້ອງເສື່ອມ ຕ້ອງເຈັບ ຕ້ອງຕາຍເນາະ ອັນນີ້ນີ້ທຸກທາງກາຍເນາະ. ເຮົາກໍຕ້ອງບໍລິຫານ ຄືເຮົາຫາປັດໄຈສີ່ນີ້ ກໍຕ້ອງໄດ້ມາບຳລຸງເກື້ອກູນອັນຮ່າງກາຍຂອງເຮົານີ້ເນາະ ເວລາມັນເຈັບມັນໄຂ້ກໍພາໄປຫາໝໍ. ເວລາທີ່ວ່າເຮົາທຸກທາງໃຈ ບັດນີ້ເນາະ ເຮົາທຸກທາງໃຈນີ້ ທຸກຍ້ອນຄວາມຍຶດຖືເນາະ ພາສາພະເພິ່ນເອີ້ນວ່າທຸກຍ້ອນອຸປາທານ. ຍຶດແບບໃດ? ອຸປາທານຄືແນວໃດ? ອຸປາທານຄືຄວາມຍຶດຖື. ເອົາ ສົມມຸດວ່າມີລູກກໍຍຶດນຳລູກເດ້ ຄັນມີຜົວກໍຍຶດວ່າຜົວກູ ລູກກູ ເຮືອນກູ ລົດກູ ນາກູ ດິນກູ ເຮືອນກູ ອັນນີ້ກໍຂອງກູ ຂອງກູ ຂອງກູ ຂອງກູໝົດເດ້ ບັດນີ້ນະ ມັນກໍເລີຍທຸກເນາະ. ບັດນີ້ເອົາແທ້ໆ ບັດນີ້ເຮົາຊິຕາຍກໍຍັງວ່າຂອງກູຢູ່ ບັດຕາຍອີ່ຫຼີແລ້ວບໍ່ແມ່ນຂອງກູເດ້ເນາະ. ເຮົາສັງເກດເບິ່ງ ເອົາ ສັງເກດໄດ້ແນວໃດ ຄືເດັກນ້ອຍເກີດມາທຳອິດນີ້ກຳມືເນາະ. ໂດຍ ກຳມືນີ້ ຄວາມໝາຍເພິ່ນວ່າ ເຮົາມາຍຶດເອົາໃນໂລກນີ້ວ່າເປັນຂອງກູ ຂອງກູເນາະ. ບັດວ່າເຮົາຕາຍປຶບ ມືທີ່ກຳນີ້ແບວັບອອກມາເນາະ ບໍ່ແມ່ນຂອງກູແລ້ວເດ້ບັດນີ້ນະ. ອັນໃດກໍປະໄວ້ໃນໂລກນີ້ເນາະ ຜົວກໍບໍ່ແມ່ນຜົວກູແລ້ວ. ແຕ່ກີ້ຕອນບໍ່ຕາຍກໍວ່າຂອງກູຄັກແນ່ ບັດໂຕຕາຍແລ້ວບໍ່ພໍສາມມື້ໄປເອົາເມຍໃໝ່ຈ້ອຍແລ້ວກັນ. ຄືອາຈານຫົງເພັງກໍບໍ່ເຫັນແບກໂຮງແຮມໄປ ບໍ່ເຫັນແບກລົດວີໂກ້ໄປນຳ. ນັ້ນແຫຼະ ວ່າເຮົາຊິຕາຍ ຕາຍແລ້ວມັນເອົາມາເປັນທີ່ເພິ່ງບໍ່ໄດ້ໂຕນີ້ນະ. ບັດນີ້ຍ້ອນອະດີດເນາະ ຂ້ານ້ອຍໄດ້ຍິນວ່າເລື່ອງທຸກໃນສະໄໝພຸດທະການລາວທຸກ ປັດຕາຈາລາເນາະ ປັດຕາລາທຸກ ລູກຕາຍ ຜົວຕາຍ ພໍ່ແມ່ຕາຍ ແລ້ວເຮັດໃດລາວຈຶ່ງໄດ້ອໍລະຫັນ? ອະທິບາຍ. ສຸດທ້າຍນີ້ ລາວມາເຈີຄຳສັ່ງສອນຂອງພຸດທະເຈົ້າເນາະ ຄືໄດ້ມາເຈີພະພຸດທະອົງເນາະ ຄືພຸດທະເຈົ້າເພິ່ນສະແດງທຳເນາະ. ບັດນີ້ຜີບ້າກໍໄປຕາມຜີບ້າແຫຼະເນາະ ປະປ່ອງປະເປືອຍ ບໍ່ໄດ້ນຸ່ງເຄື່ອງໄປເລີຍ ຜູ້ໃດອີ່ຕົນເອົາເຂົ້າໃຫ້ກິນກໍໄດ້ກິນ ເຂົາກໍດ່າ ເຂົາກໍສັບປະປິແຫຼະເນາະ. ບັດນີ້ນີ້ ພະພຸດທະອົງເພິ່ນສະແດງທຳຢູ່ວັດເວລຸວັນເນາະ. ຄົນໄປຟັງທຳຫຼາຍໆ ຜີບ້າມັນກໍໄປຄືກັນ. ບັດນີ້ໄປລະ ໂອ້ ລາວທຸກນີ້ບໍ່ແມ່ນທຸກຍ້ອນຫຍັງ ທຸກຍ້ອນບໍ່ມີຍາດເນາະ. ໂດຍ ທຳອິດນີ້ຜົວຕາຍ ຕໍ່ມາລູກຕາຍ ລູກສອງຄົນບໍ່? ແມ່ນລະ ລູກສອງຄົນກໍຕາຍ. ບັດກັບມາເຮືອນ ມາຖາມຫາພໍ່ຫາແມ່ ພໍ່ແມ່ກໍພັດຕາຍ ອ້າຍກໍພັດຕາຍ ເຫຼືອແຕ່ເຈົ້າຂອງຜູ້ດຽວເນາະ. ອັນນີ້ນີ້ທຸກຍ້ອນບໍ່ມີຍາດ. ບັດນີ້ນີ້ພະພຸດທະອົງເນາະ ລາວຍ່າງໄປ ພະພຸດທະອົງເລີຍຖາມວ່າ ດູກ່ອນນ້ອງຍິງ. ລາວລະຕື່ນຂຶ້ນມາ ໂອ້ ເຮົານີ້ຍັງມີພີ່ມີນ້ອງຢູ່ບໍ່? ເຮົາຄິດວ່າເຮົານີ້ບໍ່ມີອ້າຍມີນ້ອງ ພໍ່ແມ່ກໍບໍ່ມີລະ. ສຸດທ້າຍນີ້ມາໄດ້ຍິນວ່າດູກ່ອນນ້ອງຍິງ ກໍດີໃຈວ່າເຮົາຍັງມີອ້າຍຢູ່. ໂດຍ. ດີໃຈແລ້ວກໍເລີຍເກີດຄວາມລະອາຍຂຶ້ນມາ ຮູ້ເມື່ອໂຕຂຶ້ນມາວ່າຕົວເອງບໍ່ໄດ້ນຸ່ງເຄື່ອງເນາະ. ໂດຍ. ບັດນີ້ຄົນທັງຫຼາຍກໍເອົາເຄື່ອງໃຫ້ລາວນຸ່ງ ໄປອາບນ້ຳອາບໃນ ກິນເຂົ້າກິນນ້ຳ ແລ້ວກໍມາຕັ້ງໃຈຟັງເທດເນາະ ນຳພະພຸດທະອົງ. ລາວກໍມີສັດທາເນາະ ໃນພະພຸດທະສາສະໜາ ກໍເລີຍຂໍບວດບັດນີ້. ຂໍບວດນຳພະພຸດທະອົງ. ຫຼັງຈາກທີ່ບວດແລ້ວ ລາວກໍພະຍາຍາມປະພຶດປະຕິບັດເນາະ ຕັ້ງໃຈຟັງ ຕັ້ງໃຈປະຕິບັດ ເດີນຈົງກົມ ເຮັດສະມາທິພາວະນາທຸກວັນທຸກວັນ. ມື້ນັ້ນຫັ້ນໄປບິນທະບາດມາ ແລ້ວກໍເລີຍມາລ້າງຕີນເນາະ ມາລ້າງຕີນ ຕັກນ້ຳຂັນທີໜຶ່ງລ້າງລົງໄປ ມັນລະໄຫຼໄປຮອດຈຸດໜຶ່ງ ມັນລະໝົດໄປເນາະ ໃນຂີ້ຊາຍເດ້. ບັດນີ້ຂັນທີສອງອີກ ມາລ້າງອີກ ມັນກໍໄຫຼໄປຕື່ມອີກໜ້ອຍໜຶ່ງ ກໍໝົດໄປອີກ ນ້ຳກໍແຫ້ງໄປ. ວ່າຊັ້ນ ມາຄິດຫັ້ນນະ ຂັນທີສາມມາລ້າງ ມັນເພີນເດ້ເນາະ ຈິດເຮົາ ໂດຍ ມັນນິ່ງຫັ້ນນະ ມັນນິ່ງ ມັນສະຫງົບ. ຕັກນ້ຳມາເທລົງກໍໄຫຼໄປຮອດຍ່ານໃດຍ່ານໜຶ່ງກໍໝົດໄປອີກ. ລາວມາຄິດວ່າ ໂອ້ ຊີວິດຂອງເຮົານີ້ ເກີດມານີ້ເນາະ ທີແລກກໍຜົວຕາຍ ຕໍ່ມາກໍລູກຕາຍ ຕໍ່ມາກໍພໍ່ກັບແມ່ກັບອ້າຍຕາຍ ສຸດທ້າຍເຫຼືອແຕ່ເຮົາ ກໍຍັງບໍ່ເຫຼືອ ມື້ໜຶ່ງເຮົາກໍຕ້ອງຊິຕາຍຄືກັນ. ຊີວິດຄົນເຮົານີ້ບໍ່ມີຫຍັງເດ້ ເກີດແກ່ເຈັບຕາຍນີ້ເນາະ. ເຮົາຍັງບໍ່ທັນໄດ້ປະພຶດປະຕິບັດ ຍັງບໍ່ທັນໄດ້ບັນລຸທຳເທື່ອ. ມາເຫັນເທົ່ານີ້ກໍເລີຍແຈ້ງຂຶ້ນມາເນາະ. ໂອ້ຍ ກໍເລີຍແຈ້ງ ໄດ້ບັນລຸທຳເປັນພະອໍລະຫັນ ເປັນພະອໍລະຫັນ. ນັ້ນແຫຼະ. ໂອ້ ຍ້ອນ ເປັນເອກທັກຄະໃນການເຜີຍແຜ່ອີກເດ້ເນາະ. ໂດຍ ຄືວ່າເປັນຜູ້ຍິງທີ່ເບີໜຶ່ງກໍວ່າແມ່ນໃນການເຜີຍແຜ່ ປັດຕາຈາລານີ້ນະ ປັນຍາດີ ເປັນປັນຍາດີ. ສະແດງວ່າບ້າ ເປັນບ້າເນາະ ຍ້ອນຄວາມທຸກກໍຍັງໄດ້ອໍລະຫັນເນາະ. ນັ້ນແຫຼະ. ແຕ່ວ່າສະໄໝປັດຈຸບັນນີ້ນະ ມັນກັບກັນເດ້ຂະນ້ອຍ ເພາະວ່າມັນຈະເລີຍເນາະ ເພາະວ່າຍັງບໍ່ທັນໄດ້ເວົ້າເລື່ອງທຸກຊະກ່ອນເນາະ ເຫດແບບທຸກບາງເທື່ອມັນ ບັດນີ້ປັດຈຸບັນນີ້ຄືຕ່າງກັນວ່າ ຂະນ້ອຍໄປທຳບຸນໄດ້ໃສກໍໄດ້ຍິນວ່າ ຂໍໃຫ້ໄດ້ເຖິງພະນິບພານເດີ ອະທິຖານອ້ອນວອນໄດ້ສະຫວັນ ໃຫ້ໄດ້ເຖິງນິບພານ ແລ້ວແນວບໍ່ປະຕິບັດນີ້ມັນຈະໄດ້ບໍ່ຂະນ້ອຍ? ມັນກໍບໍ່ໄດ້ແຫຼະເນາະ. ຄືເຮົາຊິໄປເມືອງຫຼວງພະບາງເນາະ ເງິນກໍມີຢູ່ ຫາກແຕ່ວ່າບໍ່ຍອມທີ່ວ່າຈະຈ້າງລົດໄປ ອ້ອນວອນຢູ່ແຕ່ເຮືອນ ກໍຮອດແຕ່ເຮືອນຫັ້ນແຫຼະ ກໍບໍ່ຮອດຫຼວງພະບາງໄດ້ແຫຼະເນາະ. ໂດຍ. ຖ້າວ່າເຮົາອະທິຖານແລ້ວ ເຮົາກໍພະຍາຍາມປະຕິບັດຕາມທີ່ເຮົາອະທິຖານນັ້ນ ມັນກໍຕ້ອງໄດ້. ມັນຖືວ່າມັນຂໍ້ທີສອງບັດນີ້ເນາະ ຂໍ້ທີໜຶ່ງເຮົາເວົ້າເລື່ອງທຸກເນາະ ບັດນີ້ຂໍ້ທີສອງກໍເຫດໃຫ້ເກີດທຸກ ເຫດໃຫ້ເກີດທຸກ ເຫດໃຫ້ເກີດທຸກນີ້ເນາະ ພະພຸດທະເຈົ້າເພິ່ນບອກວ່າ ຕາ ຫູ ດັງ ລີ້ນ ກາຍ ໃຈ ໃນອາຍະຕະນະທັງຫົກນີ້ ໂດຍ ເປັນເຫດໃຫ້ເກີດທຸກເນາະ. ໂດຍ ຄືຕາເຮົາເຫັນປຶບ ອ້າວ ເວົ້າພາສາຊາວບ້ານເນາະ ຄືເຮົາຢູ່ເຮືອນຢູ່ຊານນີ້ເນາະ ເຫັນລູກເຮັດບໍ່ຖືກ ເຫັນຜົວເຫັນເມຍເຮັດບໍ່ຖືກ ມັນມາຮ້ອນໃສ ມາຮ້ອນໃຈເນາະ ຕາເຫັນ ແຕ່ວ່າມັນມາສັ່ງໃສ່ຫົວໃຈນີ້ ໂອ້ ເຮັດບໍ່ຖືກແລ້ວໄດ໋ ແນວນັ້ນອັນນີ້ ກໍສັ່ງໃຫ້ປາກອີກ ເປັນເຄືອກັນມາເນາະ ປາກກໍເວົ້າໄປໄດ້ບັດນີ້ເນາະ. ໂດຍ. ບາງເທື່ອກໍຖືກ ບາງເທື່ອກໍຜິດເນາະ ບາງເທື່ອກໍຮ້າຍກໍດ່າ ເປັນສັດຕູງູພິດກັນກໍມີ. ອັນນີ້ນີ້ໃນອາຍະຕະນະທັງຫົກນີ້ ເພິ່ນເອີ້ນວ່າເປັນເຫດເນາະ. ເປັນເຫດ ຫູ ຕາ ດັງ ລີ້ນ ກາຍ ໃຈ. ເປັນເຫດ ເປັນບ່ອນຕໍ່ໃຫ້ເກີດຄວາມທຸກຄວາມສຸກ ມັນຢູ່ໃນນີ້ເນາະ. ໂອ້ ເປັນບໍ່ເກີດເນາະ ເກີດຄວາມຢາກໄດ້ ຢາກໄດ້ນັ້ນ ຢາກໄດ້ນີ້ເນາະ. ນັ້ນແຫຼະ ແລ້ວບັດນີ້ ເອົ້າ ເຫັນວ່າທາງດີເນາະ ລູກມາເວົ້າ ໂອ້ຍ ມ່ວນໆເນາະ ຮອດເດືອນມາໄດ້ເງິນເດືອນກໍ ເອົາ ແມ່ເອີຍ ພໍ່ເອີຍ ໄປຊື້ຢູ່ຊື້ກິນເດີ ເອົາແລ້ວແຕ່ພໍ່ແມ່ຊິເອົາໄປຈັບຈ່າຍໃຊ້ສອຍຫຍັງ ເຮົາກໍຂຶ້ນສະຫວັນ ແມ່ນບໍ່? ໂດຍ. ຄັນເຂົາມາດ່າເຮົາ ມາຂໍເງິນເຮົາ ເຮົາກໍຕົກນະລົກໄດ໋ ແມ່ນບໍ່? ອັນນີ້ຄືເຫດເນາະ ຄືເຫດ ເຫດໃນອາຍະຕະນະທັງຫົກ ຄືເຫດວ່າໄປກູ້ໜີ້ຢືມສິນນີ້ ຢາກໄດ້ລົດ ຢາກໄດ້ລົດມາຂີ່ນີ້ກໍຄືເຫດຂອງຄວາມທຸກມາເດ້. ແມ່ນລະ. ເມື່ອໄດ້ລົດມາບໍ່ມີເງິນຜ່ອນນີ້ ເຂົາມາແລ້ວກໍທຸກແມ່ນບໍ່? ທຸກແລ້ວ ທຸກອັນໃດກໍບໍ່ເທົ່າເປັນໜີ້ເນາະ. ນັ້ນແຫຼະ. ທຸກເປັນໜີ້ ຖືວ່າປັດຈຸບັນເຮົານີ້ຂາດການສຶກສາທຳມະ ຫຼາຍຄົນກໍທຸກເດ້ ທຸກເລື່ອງເງິນໆທອງໆນີ້ລະ ຫຼາຍທີ່ສຸດເນາະ. ບັດນີ້ມາຕໍ່ຂໍ້ທີສາມ ເວົ້າຫຍໍ້ໆ ເພາະວ່າຢ້ານເວລາບໍ່ທັນເນາະ ຄວາມດັບທຸກນີ້ປະຕິບັດແນວໃດເນາະ ຄວາມດັບທຸກ? ນີ້ເພິ່ນໃຫ້ປະຕິບັດຕາມອະລິຍະມັກມີອົງແປດນະ ໃຫ້ມັນຖືກຕ້ອງ ຕົວນີ້ນີ້. ອະລິຍະມັກມີອົງແປດ ແຕ່ລະວັນພະອາຈານໄດ້ເວົ້າແລ້ວເນາະ ພະພຸດທະເຈົ້າເນັ້ນໜັກໃຫ້ປະຕິບັດຄວາມດັບທຸກກັບຕາມອະລິຍະມັກມີອົງແປດເນາະ. ນັ້ນແຫຼະ ເພາະວ່າຄັນ ຄັນເຮົາຮູ້ວ່າອະລິຍະມັກມີອົງແປດ ຄືສຳມາທິດຖິເດີນໜ້າເນາະ ຄືວ່າເຮົາຄິດຖືກເນາະ ຄິດຖືກ ປະຕິບັດຖືກເນາະ ທາງກາຍທາງວາຈາເວົ້າຖືກຊີ້ ສິ່ງອື່ນໆມັນກໍຄ່ອຍຖືກໄປນຳເນາະ. ແຕ່ຖ້າວ່າເຮົາມີຄວາມເຫັນຜິດ ມັນກໍຈະຜິດໄປໝົດເນາະ ໃນເຈັດຂໍ້ຫັ້ນເນາະ. ເອີ້ນສຳມາທິດຖິນີ້ສຳຄັນເນາະ ສຳມາທິດຖິສຳຄັນ ເພາະວ່າໂຕນີ້ນີ້ມັນເປັນສ່ວນໜຶ່ງຂອງປັນຍາເນາະ ເພິ່ນເອີ້ນວ່າປັນຍາມາກ່ອນ ເຮົາຊິເຮັດຫຍັງກໍຕ້ອງມີປັນຍາກ່ອນ. ສຳມານີ້ໝາຍຄວາມວ່າສັດທາ ກໍວ່າແມ່ນທີ່ຖືກຕ້ອງບໍ່? ຖືກຕ້ອງ. ສຳມາ ຮູ້ສຳມາຂໍ້ດຽວນີ້ຖືວ່າໄດ້ຫຼາຍຂໍ້ ໄດ້ຫຼາຍຂໍ້. ສິນຫ້ານີ້ມັນຢູ່ໃນຂໍ້ໃດນີ້? ສິນຫ້າກໍຢູ່ໃນນີ້ເນາະ ຢູ່ໃນອະລິຍະມັກມີອົງແປດ ຢູ່ໃນອະລິຍະມັກມີອົງແປດ ສົມບູນເລີຍ ສົມບູນເລີຍ. ນັ້ນ ໂອ້ ກໍບັດນີ້ເວົ້າເລື່ອງຫົນທາງປະຕິບັດອອກຈາກຄວາມດັບທຸກເນາະ ເຮັດຈັ່ງໃດຄະນະ? ມາຄືງ່າຍແທ້ ສະໄໝພຸດທະການ ຟັງທຳຊື່ໆກໍໄດ້ເປັນພະອໍລະຫັນນະ ຄືຊຸມື້ນີ້ມັນຄືຫັນຊ້າຍຫັນຂວາຢູ່. ເພາະວ່າຄົນແຕ່ກ່ອນນີ້ເນາະ ແບບວ່າວັດຖຸມັນບໍ່ຫຼາຍ ແລ້ວກໍສະພາບຈິດໃຈຈະເປັນຄົນຊື່ສັດສຸດຈະລິດເນາະ ບໍ່ຂີ້ຕົວະຂີ້ຕົ້ມຄືເຮົາໃນຍຸກປັດຈຸບັນ. ວ່າເຮົາປະພຶດປະຕິບັດ ມູນເຊື້ອມັນມີຢູ່ແລ້ວ ແລ້ວເອົາຕົວນີ້ໄປເສີມໃສ່ໜ້ອຍໜຶ່ງ ມັນກໍເລີຍງອກງາມຂຶ້ນມາເລີຍ. ແຕ່ວ່າຄົນດຽວນີ້ກໍມີຢູ່ ແຕ່ວ່າສ່ວນຫຼາຍມືຖືສາກ ແລ້ວປາກລະຖືສິນເນາະ ໂດຍບໍ່ຕົງ ບໍ່ຕົງກັນກັບຈິດໃຈ. ແຕ່ວ່າປາກນີ້ເວົ້າດີ ຂ້ອຍມີສິນມີທຳແນວນັ້ນແນວນີ້ ບໍ່ແທ້ທີ່ຈິງບໍ່ມີເລີຍກໍມີ. ແຕ່ຄົນທີ່ບໍ່ເວົ້າຫັ້ນດີປະເສີດກວ່າຄົນທີ່ເວົ້າກໍມີ. ໂດຍສ່ວນຫຼາຍຄົນຊຸມື້ນີ້ມອງທີ່ຕົວເອງຖືກ ວ່າຜູ້ອື່ນຜິດໝົດ. ເຮົາພະຍາຍາມມອງຈຸດອ່ອນຂອງເຮົາມື້ໃດແລ້ວນະ ມື້ນັ້ນແຫຼະເຮົາຈະດີຂຶ້ນເນາະ. ແຕ່ຄັນຜູ້ອື່ນມາຕິວ່າແນວນັ້ນແນວນີ້ກໍເອົາແຫຼະ ແທນທີ່ຈະເອົາຄຳຕິຕຽນຂອງຜູ້ອື່ນມາ ເຮົາແມ່ນບໍ່ ແມ່ນຄວາມເພິ່ນບໍ່ ເຮົາຜິດບໍ່ ບໍ່ມີເລີຍ ມີແຕ່ເຂົ້າຂ້າງຕົວເອງ. ອັນນີ້ຄືຄຳວ່າບໍ່ໄດ້ປະຕິບັດຕາມອະລິຍະມັກແປດ ຖືວ່າເປັນຂໍ້ ອະລິຍະມັກ ເຮົາກໍເລີຍໄປສູ່ຄວາມພົ້ນທຸກບໍ່ໄດ້ ເປັນສູ່ຄວາມ ແລ້ວວິທີການດັບທຸກນີ້ມັນທາງປະຕິບັດມັນມີຫຍັງແດ່ຂະນ້ອຍ? ມັນມີດີ ອານາປານະສະຕິນີ້ເດ ມັນມີສ່ວນສຳຄັນບໍ່? ອານາປານະສະຕິນີ້ກໍມີສ່ວນສຳຄັນເນາະ ກັບການຄອງຊີບ ຫຼືວ່າການໃຊ້ຊີວິດເຮົາເນາະ. ເພາະວ່າອານາປານີ້ເພິ່ນໃຫ້ເບິ່ງລົມເນາະ ເບິ່ງລົມຫາຍໃຈເຂົ້າອອກ. ແທ້ທີ່ຈິງນີ້ນະ ຄົນເຮົານີ້ນະ ເຮົາມາສັງເກດເບິ່ງແມ ໃນຮ່າງກາຍຂອງເຮົານີ້ມີສ່ວນໄດ້ພັກຜ່ອນໝົດ ແຕ່ວ່າຫົວໃຈນີ້ບໍ່ເຄີຍໄດ້ພັກຜ່ອນ ມື້ໃດພັກຜ່ອນຄືມື້ນັ້ນຕາຍ ແມ່ນບໍ່? ເຕັ້ນຕັ້ງແຕ່ເກີດຈົນຮອດມື້ຕາຍ. ແລ້ວບັດນີ້ເຮົາຫັ້ນນະບໍ່ຮູ້ຈັກຄຸນຄ່າຂອງລົມຫາຍໃຈຂອງເຮົາ ຄືເຮົາບໍ່ໄດ້ເບິ່ງເນາະ. ຈຶ່ງວ່າທາງພະພຸດທະເຈົ້າເພິ່ນຈຶ່ງວ່າໃຫ້ເຮົາເບິ່ງ ໃຫ້ເຮົາເຮັດອານາປານະສະຕິ ໂດຍ ເອີ້ນວ່າ ເບິ່ງລົມຫາຍໃຈເຂົ້າອອກ ໂດຍ ເອີ້ນວ່າຫັນໃຈແຕ່ລະມື້ ຫັ້ນເຮົາຫັນໃຈຖິ້ມບໍ່ເອົາບຸນເນາະ. ພະພຸດທະເຈົ້າບອກວ່າ ຫັນໃຈຖິ້ມບໍ່ເອົາບຸນ. ຖ້າຫັນໃຈເອົາບຸນ ຄືເອົາສະຕິມາໄວ້ທີ່ລົມຫັນໃຈ ຫັນໃຈເຂົ້າຮູ້ ຫັນໃຈອອກຮູ້. ອັນນີ້ຄືທຳອານາປາ. ອ້າວ ທີ່ຜ່ານມານີ້ເຂົາເຈົ້າເອົາ ບາງຄົນວ່າເອົາພຸດໂທເນາະ ຫັນໃຈເຂົ້າພຸດ ຫັນໃຈອອກໂທ ຫຼືວ່າຍຸບໜໍ ພອງໜໍ ເນຍ ອັນໃດແທ້ທີ່ວ່າມັນຖືກຂະນ້ອຍ? ຢາກຮູ້ວ່າອານາປານະສະຕິແບບພະພຸດທະເຈົ້ານີ້ນະ ຄືແນວໃດເນາະ? ອານາປານະສະຕິແບບພະພຸດທະເຈົ້າກໍຄືເພິ່ນໃຫ້ຮູ້ ຮູ້ເທົ່ານັ້ນນະ ຫາຍໃຈອອກ ຫາຍໃຈເຂົ້າ. ແຕ່ວ່າອັນຄຳທີ່ເຮົາບໍລິກຳຄືພຸດໂທ ສຳມາອະລະຫັງ ຍຸບໜໍ ພອງໜໍ ໂຕນີ້ນີ້ເປັນນັກປາດລຸ້ນໃໝ່ເພິ່ນແຕ່ງຂຶ້ນມານະ. ແຕ່ວ່າຄັ້ງພະພຸດທະເຈົ້າອີ່ຫຼີຍັງບໍ່ທັນມີນະ ມີແຕ່ວ່າໃຫ້ຮູ້ວ່າ ອ້າວ ຮູ້ຫາຍໃຈເຂົ້າອອກ ຮູ້ຫາຍໃຈເຂົ້າ ເທົ່ານີ້. ມີສະຕິໄວ້ ເວລາມັນເຂົ້າ ເວລາເຂົ້າ ເວລາອອກ ເວລາອອກ ວ່າເອົາເວລາອາລົມມັນໄປເດ້ຂະນ້ອຍ ເວລາມັນໄປເຮົາກໍໄປຮູ້ ໄປມີສະຕິຮູ້ວ່າມັນໄປ ແລ້ວກໍດຶງມາອີກ ມາຕັ້ງທີ່ລົມ ກາຍລົມ ຮູ້ວ່າມັນເກີດ ມັນເກີດຄືວ່າມັນເພີນໄປ ດຶງເຂົ້າມາຄືມັນດັບ. ພະພຸດທະອົງບອກວ່າໃຫ້ເບິ່ງການເກີດການດັບ ນັ້ນແມ່ນບໍ່? ເວລາໄປຄືເກີດ ເວລາດຶງເຂົ້າມາຄືດັບ. ໃຫ້ເບິ່ງການເກີດດັບ. ຄັນມັນໄປຕົວໜຶ່ງລະຄືມັນຢຸດຕົວໜຶ່ງເນາະ. ຄັນວ່າ ເອົ້າ ເຮົາເບິ່ງລົມຫາຍໃຈນີ້ ເອົ້າ ວ່າຫາຍໃຈເຂົ້າຮູ້ ຫາຍໃຈອອກຮູ້. ບາງຄົນພັດບໍ່ແມ່ນແນວນັ້ນເດ້ເນາະ ນັ່ງຄຶດ ນັ່ງສະມາທິ ບໍ່ແມ່ນນັ່ງສະມາທິເດ້ ນັ່ງຄຶດ ນັ່ງຄຶດ ນັ່ງແລ້ວກໍຄຶດເນາະ. ຜູ້ມີວຽກມີງານກໍ ອັນນັ້ນເຮົາກໍບໍ່ທັນແລ້ວ ເຮົາຊິໄປເຮັດອັນນັ້ນ ເຮົາຊິໄປເຮັດອັນນີ້ ໃນນັ່ງຄຶດອັນນັ້ນນະເນາະ ບໍ່ແມ່ນນັ່ງສະມາທິ. ໂດຍສ່ວນຫຼາຍຂ້ານ້ອຍກໍເປັນອັນນັ້ນ. ເມື່ອກ່ອນຂ້ານ້ອຍເອົາພຸດໂທເນາະ ຫັນໃຈເຂົ້າພຸດ ຈິດຈະຟຸ້ງຊ່ານ. ຕອນນີ້ເລີ່ມມາອ່ານພະໄຕປິດົກຂອງພະພຸດທະເຈົ້າເນາະ ເລີ່ມມາຟັງຊີດີຂອງພະພຸດທະເຈົ້າ ມາອ່ານພະໄຕປິດົກ ເພິ່ນບອກວ່າຫັນໃຈເຂົ້າຮູ້ ຫັນໃຈອອກ ຈິດມັນເກີດ ຮູ້ຈັກການເກີດດັບ ເກີດດັບມັນບໍ່ທ່ຽງ ມັນເປັນອະນັດຕາ. ຕອນນີ້ຈິດຂ້ານ້ອຍກໍຄືວ່າດີຂຶ້ນເນາະ ເກີດປີຕິ ເກີດ ເມື່ອໄດ້ຟັງຄຳຂອງທຳມະຂອງພະພຸດທະເຈົ້າ ແລ້ວຮູ້ສຶກວ່າມີພະລັງໃຈ ມີຄວາມອົບອຸ່ນ ມີປີຕິ ມີແບບວ່າມັນໄຄຂຶ້ນກວ່າແຕ່ກ່ອນນະ ຄຸນແມ່. ກະຕືລືລົ້ນ ກະຕືລືລົ້ນ ນີ້ມັນເປັນອັນໃດບອກບໍ່ຖືກ ມີສັດທາ ຮູ້ ອາກາລິໂກ ຮູ້ດ້ວຍຕົວເອງ ພະພຸດທະອົງບອກເນາະ. ແມ່ນ ແລ້ວບັດນີ້ຂ້ານ້ອຍຢາກຖາມວ່າ ຄືຂ້ານ້ອຍນີ້ນະ ຢາກໄດ້ພະໂສດາບັນ ຄືວ່າຢາກຖາມຄືຈັ່ງຊີ້ເນາະ ຖ້າມີສັດທາທີ່ຖືກຕ້ອງນີ້ນະ ແລ້ວຈະປະຕິບັດຕົນເອງໃຫ້ສູງຂຶ້ນກວ່າຄົນເປັນປຸຖຸຊົນ ເຖິງຂັ້ນອະລິຍະ ຄືຂັ້ນແລກໆ ຄືພະໂສດາບັນນີ້ນະ ໂດຍທີ່ຂ້ານ້ອຍບໍ່ໄດ້ອະທິຖານນີ້ ປະຕິບັດນີ້ຈະປະຕິບັດແນວໃດເນາະ ຈະໄດ້ໂສດ ເຈົ້າ ເພິ່ນກະ ເຮົາຟັງແລ້ວກໍຄືງ່າຍເດ້ ແຕ່ມັນເຮັດຄືຍາກ. ເພິ່ນບອກວ່າໃຫ້ມີສິນຫ້າ ໃຫ້ມີສິນຫ້າ ແລກໆ ໃຫ້ມີສິນຫ້າກ່ອນ ບໍລິບູນ ສົມບູນເລີຍ ບໍ່ໃຫ້ຂາດຂໍ້ໃດຂໍ້ໜຶ່ງ ບໍ່ໃຫ້ຂາດຈັກຂໍ້ເລີຍ ໃຫ້ຕ້ອງໃຫ້ບໍລິບູນສົມບູນ. ແລະ ສອງແລ້ວແມ່ນຫຍັງຄະ? ຕ້ອງໃຫ້ມີສັດທາເນາະ. ສັດທາຄືແນວໃດ? ສັດທາໃນພະພຸດທະເຈົ້າ ໃນພະທຳມະເຈົ້າ ໃນພະສົງຄະເຈົ້າ ເພິ່ນເອີ້ນວ່າອາຈາລະສັດທາ. ມີສັດທາທີ່ບໍ່ຫວັ່ນໄຫວ ບໍ່ງ່ອນແງ່ນຄອນແຄນ ຜູ້ນີ້ດຶງໄປ ສ່ຽວເຮົາໄປສູດລົດນ້ຳ ກໍໄປ ນີ້ຍັງບໍ່ທັນແມ່ນສັດທາເດ້ເນາະ. ບໍ່ແມ່ນຫວາ? ເອົາໆ ມາຕໍ່ອາຍຸແດ່ມື້ນີ້ນີ້ ປີເດືອນເຮົານີ້ ເອົາ ສົມມຸດວ່າອາຍຸເຮົາເທົ່ານີ້ເທົ່ານີ້ ຖືກຄໍຂາດໃນເຮົານີ້ ມາຕໍ່ອາຍຸຈັກໜ້ອຍ ມາເຮັດກະເຮັດຊະນະ ເອົາ ເຮັດນຳກັນ. ນີ້ກໍແມ່ນບໍ່ທັນສັດທາທີ່ໝັ້ນຄົງເນາະ. ແລ້ວກໍໄປອະທິຖານອ້ອນວອນນີ້ເດ້ ໄປສູດລົດນ້ຳນີ້ເດ້. ອັນນີ້ກໍຍັງບໍ່ທັນໝັ້ນຄົງ. ບໍ່ແມ່ນ ໂຕນີ້ຖືວ່າຕັດອອກເລີຍເນາະ. ນັ້ນແຫຼະ. ສັດທາຄືຄວາມເຊື່ອ ຕ້ອງແບບວ່າພະພຸດທະອົງຕັດໄວ້ວ່າ ເສົາຫຼັກເສົາຕໍ 16 ສອກເນາະ ຝັງລົງ 8 ສອກ ເຫຼືອ 8 ສອກ ລົມພັດມາ ພາຍຸຫວັ່ນໄຫວ ມີຫຍັງມາກໍບໍ່ໄຫວ. ຊື່ຕົງແນ່ວແນ່ຕໍ່ພະພຸດທະອົງ ຂ້ານ້ອຍໄດ້ອ່ານເນາະ ໃຫ້ຊື່ຕົງສັດທາແນ່ວແນ່ ພະພຸດທະອົງບໍ່ຫວັ່ນໄຫວ ເຊື່ອໝັ້ນພະພຸດ ພະທຳ ພະສົງເນາະ. ອັນນີ້ເນາະ ຈິດໃຈໝັ້ນຄົງ ຈິດໃຈໝັ້ນຄົງ ບໍ່ສາມາດມີຜູ້ໃດດຶງ ບໍ່ສາມາດຜູ້ໃດຈະເອົາເງິນມາຊື້ເຕັມເຮືອນກໍໃຫ້ເຈົ້າບ່ຽງເບນວ່າບໍ່ໃຫ້ນັບຖືພະພຸດທະເຈົ້າ ບໍ່ເອົາເງິນ ເງິນເປັນກອງເຮືອນກໍຄືວ່າບໍ່ເອົາ. ຊີວິດກະ ຖ້າເຈົ້າບໍ່ເຊົານັບຖືພະພຸດທະເຈົ້າ ຂ້ອຍຊິຂ້ານີ້ ກໍຍອມສະຫຼະ ຍອມສະຫຼະ. ອັນນີ້ຈຶ່ງຖືວ່າເຂົ້າເຖິງໂສດາບັນໄດ້ບໍ່ນະ? ແມ່ນ. ໂອ້ ແລະ ມີໜຶ່ງມີສິນຫ້າ ສອງມີສັດທາ ຖ້າຢາກຈະສູງກວ່ານັ້ນເດ ເອົາ ທີ່ຈະປະຕິບັດຕົວໃດເຂົ້າໄປອີກ? ຕ້ອງເພີ່ມອະລິຍະມັກມີອົງແປດເຂົ້າໄປ. ເພີ່ມອະລິຍະມັກມີອົງແປດ. ປະຕິບັດມັນກໍຄ່ອຍສູງຂຶ້ນໄປແຕ່ລະຂັ້ນ ອະນາຄາ ອະລະຫັນ ຫຍັງ ສີ່ຄູ່ແປດຈຳພວກ ນັ້ນແຫຼະ. ສະແດງວ່າໂສດານີ້ ວ່າງ່າຍກໍຄືງ່າຍ ວ່າຍາກກໍຄືຍາກເນາະ. ສິນຫ້າຂໍ້ຄົບ ແລ້ວກໍສັດທາພະພຸດທະເຈົ້າບໍ່ຫວັ່ນໄຫວຄອນແຄນ ຜູ້ໃດມາເຍາະມາແຍະອັນໃດກໍບໍ່ໄປວ່າຊັ້ນຊະ. ແຕ່ສັດທານີ້ຊິຮູ້ໄດ້ຈັ່ງໃດ ຄັນເຮົາບໍ່ອ່ານພະໄຕປິດົກຫັ້ນນະ? ແຕ່ວ່າສັດທານີ້ ພະພຸດທະເຈົ້າເພິ່ນສັນເສີນ ກໍຕ້ອງໃຫ້ມີປັນຍາເດ້ເນາະ. ຄັນວ່າສັດທາ ຄືເຮົາ ຄົນເຮົາໃນຍຸກປັດຈຸບັນວ່າມີສັດທາບໍ່ມີ. ເອົາ ຜູ້ນີ້ວ່າ ເອົາ ໄປເຮັດອັນນີ້ກໍໄປ ຂ້ອຍກໍສັດທາຄືກັນ. ຜູ້ນີ້ວ່າ ເອົາ ເຮັດອັນນີ້ໄດ້ກໍໄປ ກໍມີສັດທາຄືກັນ. ແຕ່ວ່າສັດທາທີ່ບໍ່ປະກອບໄປດ້ວຍປັນຍາ ພະພຸດທະເຈົ້າເພິ່ນບໍ່ສັນລະເສີນເນາະ. ຄັນສັດທາທີ່ປະກອບໄປດ້ວຍປັນຍາ ຮູ້ຈັກຄິດຈັກອ່ານວ່າ ອັນນີ້ມັນຖືກ ອັນນີ້ມັນບໍ່ຖືກ ເຮົາຮູ້ຈັກຈຳແນກວ່າ ໂອ້ຍ ໄປກໍຢ່າແຫຼະ ມັນບໍ່ຖືກ ເຮົາກໍບໍ່ໄປແຫຼະ ຊີ້ນະ ມັນກໍບໍ່ໄດ້ເປັນຫຍັງ. ອັນນີ້ນີ້ມີສັດທາປະກອບໄປດ້ວຍປັນຍາ ພະພຸດທະເຈົ້າຈຶ່ງສັນລະເສີນເນາະ. ເປັນອັນນັ້ນເນາະ. ແຕ່ວ່າຂ້ານ້ອຍກໍຫຼັງຈາກສຶກສາທຳມະຂອງພະຕະຖາຄົດມາຫຼາຍປີເນາະ ໄດ້ຟັງທຳມະທີ່ໂຊກດີ ເປັນຜູ້ໂຊກດີທີ່ໄດ້ຟັງພະອາຈານເອົາທຳມະຂອງພະພຸດທະເຈົ້າອອກມາເຜີຍແຜ່ ຄືຖືວ່າເປັນຜູ້ທີ່ມີບຸນໂຊກດີ ເພິ່ນວ່າ. ແຕ່ວ່າຂ້ານ້ອຍນະ ໄປໃສ ຫຼັງຈາກສຶກສາທຳມະໄປ ເຫັນນ້ຳມົນບໍ ເຫັນພະອ່ອນໃດໄປ ເຂົາເຈົ້າໄປເປັນ 400-500 ເຫັນນ້ຳມົນ ເຫັນພະປຸກເສກບູຊາ ຂ້ານ້ອຍບໍ່ເອົານຳໝູ່ເລີຍຄ່ະ. ອັນນີ້ບໍ່ແມ່ນວ່າ ນັ້ນ ອັນນີ້ແມ່ນມາຄິດຄືນວ່າ ຄຸນແມ່ເວົ້າແບບນີ້ ຂ້ານ້ອຍຊິຖືກປະເດັນບໍ່ ສັດທາພະພຸດທະສາສະໜາ. ຖືກ. ແລ້ວພະພຸດ ພະທຳ ພະສົງນີ້ ຂ້ານ້ອຍກໍແນ່ວແນ່ເດ້ ເອົາ. ແຕ່ວ່າເຮົາກໍບໍ່ໄດ້ໄປເວົ້າໃຫ້ໝູ່ຫັ້ນນະ ເຂົາເຮັດກໍຢ່າເຂົາ ຄິດວ່າເຂົາບໍ່ຮູ້ ແຕ່ວ່າເຮົາຮູ້ແລ້ວເຮົາບໍ່ໄປຊີ້ນະ. ໂອ້ ມີເທື່ອໜຶ່ງເນາະ ເຫຼືອເວລາ 2 ນາທີ ມີເທື່ອໜຶ່ງຂ້ານ້ອຍແມ່ຂາວບອກໃຫ້ໄປ ໄປວ່າຊັ້ນ ພາໄປເບິ່ງພະອົງນີ້ວ່າຊັ້ນ ເພິ່ນຢູ່ ເພິ່ນດົນເດ້ ເພິ່ນເຂົ້າຫ້ອງດົນເດ້ ເພິ່ນຊິອອກມາ ເພິ່ນເປັນພະອໍລະຫັນວ່າຊັ້ນ ເພິ່ນຫາພາໄປເນາະ ຂ້ານ້ອຍກໍຮູ້ແລ້ວໄປ ໄປແລ້ວແມ່ຂາວຊຸມນັ້ນ ແລ້ວກໍທັງຄາລະວາດຍາດໂຍມເປັນ 400-500 ໄປເອົານ້ຳມົນຜູ້ລະອົນ ຂ້ານ້ອຍບໍ່ເອົາ ບັດໄປຕິດນ້ຳມົນແລ້ວປ່ອຍຂ້ານ້ອຍມາຄົນດຽວ ເມືອຊະ ໃຫ້ອອກເອີຍ ອັນ ຊິເມືອນຳຫຼັງເດີຊັ້ນ ບໍ່ມາ ຂ້ານ້ອຍໄດ້ຂັບລົດມາຄົນດຽວ. ກໍເລີຍເປັນອັນນີ້ເນາະ ກໍບໍ່ໄດ້ວ່າກັນເນາະ ເລື່ອງຄວາມເຊື່ອ ຂໍໂທດຂໍອະໄພເນາະ ອັນນີ້ແລ້ວແຕ່ເນາະ. ຖ້າຫາກຜູ້ໃດຢາກໄຫວ້ ກໍຄືແມ່ຂາວແນະນຳເນາະ ໜຶ່ງ ໃຫ້ສັດທາ ສັດທາທີ່ຖືກຕ້ອງ ຄືເຊື່ອໝັ້ນພະພຸດ ພະທຳ ພະສົງ ບໍ່ງອນແງນ ບໍ່ຄອນແຄນ ບໍ່ໃຫ້ໄປຖືລົດນຳ ດູມົດດູໝໍ ດູເລີກດູຍາມເປັນເນາະ. ສອງມາໃຫ້ມີສິນຫ້າເນາະ ໃຫ້ມີສິນຫ້າ ຖ້າຢາກປະຕິບັດເໜືອກວ່ານັ້ນ ເປັນພະອະລິຍະບຸກຄົນ ເໜືອກວ່າໂສດາບັນ ນັ້ນກໍຄືອະລິຍະມັກມີອົງແປດເຂົ້າໄປເນາະ. ມັນຈະ ຖ້າມີອະລິຍະມັກມີອົງແປດເຂົ້າໄປແລ້ວ ມັນເປັນໄປເອງໂດຍສະເຕັບ ມັນ ເປັນຂອງມັນເລີຍ ມັນເປັນອັດຕະໂນມັດ ຂຶ້ນຕາມຂັ້ນອັດຕະໂນມັດ ບໍ່ຕ້ອງອະທິຖານອ້ອນວອນ ປະຕິບັດ ກໍຮອດຄືກັນ ກໍຮອດຄືກັນ. ອໍ ແລ້ວເວລາໃກ້ຈະໝົດແລ້ວເນາະ ຂໍໃຫ້ຄຸນແມ່ເພິ່ນອວຍພອນໃຫ້ຜູ້ຟັງທາງບ້ານເນາະ. ສຸດທ້າຍນີ້ເນາະ ທີ່ໄດ້ສົນທະນາໂອ້ລົມກັນມາ ຫາກສິ່ງໃດຂາດຕົກບົກຜ່ອງເນາະ ຜິດພາດ ກໍຂໍອະໂຫສິກຳນຳພໍ່ແມ່ຄູບາອາຈານ ແລ້ວກໍອອກຕົນຍາດໂຍມ. ສິ່ງໃດທີ່ເປັນສາລະ ເປັນປະໂຫຍດ ເປັນແກ່ນສານ ກໍຂໍໃຫ້ເຮົາເອົາໄປຄິດ ໄປພິນິດພິຈາລະນາ ໃຫ້ເກີດສະຕິປັນຍາ ເກີດຄວາມສະອາດສະຫວ່າງສະຫງົບ ໃຫ້ໄດ້ຈະເລີນທັງຊັບ ຈະເລີນທັງສະຕິປັນຍາ ໝົດທຸກທ່ານທຸກຄົນເທີ້ນ. ສາທຸ.